ຳມະຈັກເລັກນ້ອຍຕາມສົມຄວນແກ່ເວລາ. ນະມັດຖຸ ຣະຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບພະອາຈານນິກອນ ນັດທິໂກ ຜູ້ເປັນປະທານສົງໃນສະຖານທີ່ນີ້ ຕະຫຼອດເຖິງພະເຖລານຸເຖລະ ເພື່ອນສາທຳມິກທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຄະນະເຈົ້າພາບເຈົ້າສັດທາເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນບຳເພັນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປພວກເຮົາຮ່ວມກັນຟັງທຳຕາມສົມຄວນ. ກິງສຸ ຈະເນຕິ ປຸລິສັງ ກິງສຸ ຕັດຖະ ວິທາວະຕິ ກິງສຸ ສັງສາລະມາປາທິ ກິງສຸ ຕັດສະ ມະຫາພະຍັງ. ຕັນຫາ ຈະເນຕິ ປຸລິສັງ ຈິດຕະມັດສະ ວິທາວະຕິ ສັດໂຕ ສັງສາລະມາປາທິ ທຸກຂັງ ທຸກຂະມັດສະ ມະຫາພະຍັງ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າໄດ້ຕັດສະແດງໄວ້ໃນຄຳພີສັງຍຸດຕະນິກາຍ ສະຄາທະວັກ ໂດຍປາລົບເທວະດາຕົນໜຶ່ງເຂົ້າໄປສົນທະນາປາໄສ ໄປຖາມບັນຫາ. ກ່ອນທີ່ຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ ໃນເບື້ອງຕົ້ນກໍຂໍອະນຸໂມທະນາບຸນນຳຍາດໂຍມເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາເດີນທາງມາຈາກທີ່ໃກ້ທີ່ໄກ ມາຮ່ວມກັນຈະເລີນກຸສົນ. ໂດຍສະເພາະແລ້ວມື້ນີ້ກໍຄອບຄົວຂອງແມ່ບຸດ ບໍ່ຮູ້ຊ້ຳນາມສະກຸນເພິ່ນວ່າຈັ່ງໃດ ພອນເພັດບໍ? ແມ່ບຸດ ພອນເພັດ ພ້ອມດ້ວຍນ້ອງນຸ່ງ ລູກຫຼານ ເພື່ອນມິດສະຫາຍ ກັນລະຍານະມິດສູ່ຜູ້ສູ່ຄົນ ທີ່ມີຈິດໃຈເຫຼື້ອມໃສໃນບໍວອນພຸດທະສາສະໜາ ໄດ້ນິມົນໃຫ້ຄູບາອາຈານມາຈາກຫຼາຍທີ່ຫຼາຍບ່ອນ. ມື້ນີ້ກໍມີທ່ານອາຈານນິກອນ ນັດທິໂກ ເພິ່ນເນາະ ເປັນປະມຸກປະທານເລີຍເດ້ມື້ນີ້ ມາເທດກ່ອນໝູ່ເລີຍ ມາຈາກພຸ້ນແຫຼະ ດົງພູເນາະ ແລ້ວກະທ່ານອາຈານສົມຫ່ວງ ບ້ານຫຍັງລະເກາະ ນ້ຳສ້າງເນາະ ແມ່ນບໍ່? ຫົວນ້ຳສ້າງ ບ້ານຫົວນ້ຳສ້າງກໍມາ ແລ້ວຄູບາອາຈານມາຈາກຫຼາຍບ່ອນຫຼາຍທີ່. ອາດຕະມາເອງກໍມາໄກເຕີບເລີຍນີ້ເດ້ ມາແຕ່ນະຄອນຫຼວງວຽງຈັນເນາະ ມາຕັ້ງແຕ່ວັດປ່ານາຄາມ ແລະກໍໄດ້ຍິນວ່າທາງຄູບາອາຈານໂພທິຍາລາມ ເສໂນ ກໍກຳລັງເດີນທາງມາຮ່ວມນຳກັນ. ກໍຂໍອະນຸໂມທະນານຳ ຍາດໂຍມ ຄືແມ່ບຸດນີ້ແຫຼະ ເປັນປະມຸກປະທານໃນມື້ນີ້ ທີ່ນຶກເຖິງຫຍັງ? ນຶກເຖິງທີ່ເພິ່ງ ຄິດວ່າຢ່າງອື່ນບໍ່ມີດອກ ຈະເປັນທີ່ເພິ່ງຂອງສັດຜູ້ລະໂລກນີ້ໄປສູ່ໂລກໜ້າ ຢາກໄດ້ທີ່ເພິ່ງ. ເມື່ອຕ້ອງການທີ່ເພິ່ງກໍເລີຍຢາກເຮັດທີ່ເພິ່ງ ນັ້ນກໍຄືກຸສົນຄຸນງາມຄວາມດີ. ອາດຕະມາກໍເຫັນເພິ່ນໄປຫຼາຍໆບ່ອນນະ ເພິ່ນກໍເຮັດດີຢູ່ແລ້ວເດ້ ອັນກຸສົນຄຸນງາມຄວາມດີນີ້ນະ. ແຕ່ວ່າຄົນທີ່ມີອັດທະຍາໄສໃຫຍ່ ຍາດໂຍມ ຕົວເອງເຮັດດ້ວຍຕົວເອງກໍໄດ້ບຸນແລ້ວແຫຼະເນາະ ແຕ່ວ່າຢາກໃຫ້ຄົນອື່ນໄດ້ບຸນນຳ ຢາກໃຫ້ຄົນອື່ນເຮັດບຸນນຳຫັ້ນນະ ກໍເລີຍໄດ້ຈັດໃຫ້ມີພິທີຣີຕອງຂຶ້ນມາ ຫາເວລ່ຳເວລາທີ່ເໝາະສົມ ຊັກຊວນເພື່ອນພ້ອງນ້ອງພີ່ເອື້ອຍອ້າຍນ້ອງ ເພື່ອນມິດສະຫາຍມາ ໃຫ້ໄດ້ຈະເລີນກຸສົນນຳກັນ. ສະໄໝໜຶ່ງ ມີພະລາຊາພະອົງໜຶ່ງຊື່ວ່າມະຫານາມະ. ເຈົ້າມະຫານາມະນີ້ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ຂາບທູນຖາມພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ບຸກຄົນເຊັ່ນໃດນໍ ຂ້ານ້ອຍຈຶ່ງຊື່ວ່າອຸບາສົກ? ເປັນຫຍັງຄືບໍ່ຖາມອຸບາສິການຳ? ເພາະເພິ່ນເປັນຜູ້ຊາຍ ເພິ່ນກໍເລີຍຖາມເລື່ອງຂອງອຸບາສົກ, ແຕ່ກໍລວມເຖິງອຸບາສິການຳແລ້ວເນາະ. ພະຜູ້ມີພະພາກເຈົ້າກໍເລີຍຕັດວ່າ ມະຫານາມະ, ບຸກຄົນໃດເຖິງພະພຸດ ພະທຳ ພະສົງວ່າເປັນທີ່ເພິ່ງ, ບຸກຄົນນັ້ນແຫຼະຊື່ວ່າອຸບາສົກ. ຄັນຜູ້ຍິງກະເອີ້ນວ່າອຸບາສິກາເນາະ ແປວ່າຜູ້ເຂົ້າໄປໃກ້ ຜູ້ເຂົ້າໄປໃກ້ອຸບາສົກນີ້ ໃກ້ຫຍັງລະ? ໃກ້ພະລັດຕະນະໄຕ. ຄຳວ່າເຂົ້າໄປໃກ້ໃນທີ່ນີ້ບໍ່ແມ່ນມາໃກ້ຄືພໍ່ພອນນີ້ເດ້. ຄຳວ່າເຂົ້າໄປໃກ້ຄືຮູ້ຄຸນຂອງພະພຸດ ພະທຳ ພະສົງ. ເຖິງເຈົ້ານັ່ງຢູ່ໃກ້ປານໃດ ແຕ່ເຈົ້າບໍ່ຮູ້ຄຸນຂອງພະພຸດ ພະທຳ ພະສົງເລີຍ ເຈົ້າບໍ່ຊື່ວ່າອຸບາສົກ ບໍ່ຊື່ອຸບາສິກາເນາະ. ເຈົ້ານັ່ງຢູ່ພຸ້ນ ບາງເທື່ອຢູ່ຂອບຈັກກະວານເບື້ອງພຸ້ນ ບໍ່ໄດ້ເຂົ້າໄປໃກ້ພະພຸດທະເຈົ້າເລີຍ ແຕ່ຮູ້ຄຸນຂອງພະພຸດ ຮູ້ຄຸນຂອງພະທຳ ຮູ້ຄຸນຂອງພະສົງ ນັ້ນແຫຼະເອີ້ນວ່າອຸບາສົກ ອຸບາສິກາ. ມີກັນໝົດຫຼືຍັງນີ້? ອາດຕະມາວ່າໜ້າຈະມີເກືອບໝົດແລ້ວແຫຼະ. ຊິມີກະຊິຍັງບໍ່ມີກະຊິມີບາງຄົນທີ່ວ່າຜູ້ນັ່ງໄກໆໝູ່ພຸ້ນແຫຼະ ບໍ່ກ້າເຂົ້າມາໃກ້. ສະນັ້ນເນາະ ຜູ້ເຂົ້າໄປໃກ້ພະພຸດ ພະທຳ ພະສົງ ຄືຮູ້ຄຸນຂອງພະພຸດ ພະທຳ ພະສົງ ແລະ ມີສັດທາໃນພະພຸດ ພະທຳ ພະສົງນັ້ນ. ຊຸມື້ນີ້ຫາຍາກໃດ໋. ເຮົາເວົ້າກັນຊື່ໆວ່າມັນມີຫຼາຍ ແຕ່ວ່າຫາຍາກ. ຍ້ອນຫຍັງລະ? ເພາະບາງຄົນມີແຄ່ບອກວ່າຖືພຸດໃນສຳມະໂນຄົວ ແຕ່ບໍ່ຮູ້ຊ້ຳວ່າພະພຸດທະເຈົ້າແມ່ນໃຜ, ທຳມະຄຳສອນຄືຫຍັງ, ພະສົງແມ່ນບຸກຄົນເຊັ່ນໃດ. ຮູ້ແຕ່ວ່າພະພຸດທະເຈົ້ານີ້ແຫຼະ ມີເກດແຫຼມໆ ນັ່ງຢູ່ສາລາຫັ້ນ ຄືຮູ້ແຕ່ພະພຸດທະຮູບວ່າເປັນພະພຸດທະເຈົ້າ. ທຳມະຄຳສອນກໍຄືພະໄຕປິດົກ ພະກັນໄຕປິດົກ ກໍເວົ້າກັນສ່ຳຫັ້ນແຫຼະ ແຕ່ບໍ່ຮູ້ເລີຍວ່າທຳມະຄືອີ່ຫຍັງ ແມ່ນບໍ່? ພະສົງແມ່ນຜູ້ໃດລະ? ກໍຍາຄູນຸ່ງເຫຼືອງຫົ່ມເຫຼືອງແຖຜົມນັ້ນແຫຼະ ນຸ່ງເຫຼືອງຫົ່ມເຫຼືອງແຖຜົມ ແລ້ວວ່າແມ່ນພະສົງ. ອັນນີ້ເຮົາເນາະ ອາດຕະມາກໍເລີຍມັກເວົ້າເລື້ອຍໆເດ້ ກາບພະພຸດຢ່າໄປສະດຸດທອງຄຳ, ກາບພະທຳຢ່າໄປນ້ອມນຳແຕ່ໃບລານ, ກາບພະສົງຢ່າສູ່ໄປລຸ່ມຫຼົງລູກຫຼານຊາວບ້ານ. ກາບພະພຸດນີ້ນະ ເຮົາຢ່າໄປສະດຸດນະວ່າ ພະພຸດທະຮູບອົງນີ້ງາມ, ພະພຸດທະຮູບທອງ, ຢ່າໄປແຄ່ນັ້ນເດ້. ກາບພະພຸດຢ່າໄປສະດຸດທອງຄຳ ຄືໃຫ້ນຶກເຖິງຄຸນຂອງພະພຸດທະເຈົ້າໃຫ້ໄດ້ ວ່າພະພຸດທະເຈົ້າຄືໃຜ. ສາລະຂອງການກາບພະພຸດຄືໃຫ້ຮູ້ຄຸນຂອງພະອົງ, ນຶກເຖິງຄຸນຂອງພະອົງໄດ້ວ່າເປັນສຳມາສຳພຸດທະແບບໃດ, ເປັນພະອະລະຫັນແບບໃດ, ເຖິງພ້ອມດ້ວຍວິຊາ ແລະ ຈະລະນະຄືຫຍັງ, ສະເດັດໄປດີແລ້ວແບບໃດ, ເປັນຜູ້ຮູ້ແຈ້ງໂລກຮູ້ແຈ້ງແບບໃດ. ຈັ່ງຊີ້ເປັນຕົ້ນ. ອັນນີ້ເອີ້ນວ່າກາບພະພຸດແທ້. ແຕ່ພວກເຮົາບໍ່ແມ່ນນະ, ຊຸມື້ນີ້ ໂອ້ຍ ງາມແທ້ ພະພຸດທະຮູບອົງນີ້, ຈົບແລ້ວ. ຄຸນຂອງພະອົງບໍ່ເກີດຂຶ້ນໃນໃຈເລີຍ ແມ່ນບໍ່? ສະນັ້ນ ກາບພະພຸດຢ່າໄປສະດຸດທອງຄຳ ຄືກາບແລະນຶກເຖິງຄຸນຂອງເພິ່ນ. ກາບພະທຳຢ່ານ້ອມນຳແຕ່ໃບລານ. ຄຳວ່າກາບພະທຳກໍຄືຢ່າໄປນ້ອມນຳແຕ່ໃບລານ ຄືຢ່າໄປຄິດແຕ່ວ່ານີ້ ພະໄຕປິດົກນີ້ຄືພະທຳ. ບໍ່ແມ່ນ. ນຶກເຖິງຄຸນຂອງພະທຳໃຫ້ໄດ້ວ່າ ສະວາກຂາໂຕ ພະຄະວະຕາ ທຳໂມ ເປັນແນວໃດ? ພະພຸດທະເຈົ້າສະແດງໄວ້ດີແລ້ວນີ້ເນາະ. ຕ້ອງໃຫ້ເຂົ້າໃຈແບບນີ້. ສັນທິດຖິໂກເດ ເປັນແນວໃດ ສັນທິດຖິໂກນີ້? ອະກາລິໂກເດ ໂອປະນາຍິໂກເດ ແມ່ນບໍ່? ປັດຈະຕັງເວທິຕະໂພ ເປັນແນວໃດ? ຕ້ອງເຂົ້າໄປເຖິງຄຸນຂອງພະທຳ ຈະເອີ້ນວ່າກາບພະທຳໄດ້ເດ້. ບໍ່ແມ່ນກາບ ໂອ້ຍ ອັນນີ້ເທື່ອທີໜຶ່ງພະພຸດ ເທື່ອທີສອງພະທຳ ເທື່ອທີສາມພະສົງ ລ້າໆບໍ່ໄດ້. ກາບສ່ຳຫັ້ນຍັງບໍ່ຊື່ວ່າຮູ້ຄຸນຂອງພະລັດຕະນະໄຕເທື່ອ. ກະຊັ້ນເດີ ຢ່າໄປນ້ອມນຳແຕ່ໃບລານ ໃຫ້ນຶກເຖິງພະທຳໃຫ້ໄດ້. ກາບພະສົງຢ່າໄປລຸ່ມຫຼົງວ່າລູກຫຼານຊາວບ້ານ. ໂອ້ຍ ລູກໝໍນັ້ນເດ້ ລູກນາງນີ້ເດ້ ລູກແມ່ຕູ້ນັ້ນເດ້. ອັນນັ້ນຢ່າໄປຄິດສ່ຳຫັ້ນ. ຄັນຄິດສ່ຳຫັ້ນ ບຸນບໍ່ເກີດຂຶ້ນສຳລັບເຈົ້າ. ເຈົ້າຕ້ອງໃສ່ໃຈວ່າ ເພິ່ນນີ້ເປັນອົງແທນຂອງພະອະລິຍະເຈົ້າທັງຫຼາຍ ເຂົ້າມາສູ່ຕະກຸນຂອງເຮົາ. ພະອະລິຍະເຈົ້າມີຄຸນແບບໃດ, ປະຕິບັດດີແບບໃດ, ປະຕິບັດຊອບ, ປະຕິບັດຕົງແບບໃດ, ຕ້ອງແບບນີ້ເນາະ. ສະນັ້ນເນາະ ຄຳວ່າເຂົ້າໄປໃກ້ ກໍຄືຮູ້ຄຸນຂອງພະພຸດ ພະທຳ ພະສົງ. ລາວກໍເລີຍຖາມຕໍ່ໄປວ່າ ຂ້າແຕ່ພະອົງຜູ້ຈະເລີນ, ອຸບາສົກຜູ້ເຊັ່ນໃດຈຶ່ງຊື່ວ່າອຸບາສົກຜູ້ມີສີນ? ຜູ້ຊົງຜົມຫຼໍ່ໆນີ້ບໍ? ຄືພໍ່ພອນນີ້ບໍ? ຫຼືວ່າຜູ້ນຸ່ງເສື້ອແບບຜູກເນັກໄທບໍ? ຫຼືແບບໃດ? ພະພຸດທະເຈົ້າກໍເລີຍບອກວ່າ ອຸບາສົກໃດເວັ້ນຂາດຈາກການຂ້າສັດ, ເວັ້ນຂາດຈາກການລັກຊັບ, ເວັ້ນຂາດຈາກການປະພຶດຜິດໃນກາມ, ເວັ້ນຂາດຈາກການເວົ້າຕົວະ ແລະ ເວັ້ນຂາດຈາກການດື່ມນ້ຳເມົາຄືສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດໄດ້. ນີ້ແຫຼະເອີ້ນວ່າອຸບາສົກຜູ້ມີສິນ. ບໍ່ແມ່ນບອກວ່າຂ້ອຍມີສິນ, ບໍ່ແມ່ນແຄ່ບອກວ່າ ປານາຕິປາຕາເວລະມະນີ ອະທິນນາທານາເວລະມະນີ ກາເມສຸມິດສາຈາລາເວລະມະນີ ຈົບລົງແລ້ວເອີ້ນວ່າມີສິນ ບໍ່ແມ່ນເດ້. ຍັງບໍ່ແມ່ນຄົນເວົ້າ. ເພາະວ່າສິນບໍ່ແມ່ນຄຳເວົ້າ ແມ່ນບໍ່? ສິນຄືຄວາມຕັ້ງໃຈຈະງົດເວັ້ນ ຫຼື ຄວາມງົດເວັ້ນເສຍໄດ້ແລ້ວ. ນີ້ຈຶ່ງເອີ້ນວ່າສິນເດ້. ບໍ່ແມ່ນໄປລະມະຍັງພັນເຕ ວິສຸງ ວິສຸງ ປານາຕິປາຕາເວລະມະນີ ອະທິນນາທານາເວລະມະນີ ແລ້ວກະຈະບອກວ່າມີສິນເລີຍ ກໍບໍ່ແມ່ນ. ຂໍໂອກາດພະເຖລະເດີຂ້ານ້ອຍເດີ ໃນການກ່າວທຳມະ ນະ ນິມົນຄູບາອາຈານ. ສະນັ້ນ ຜູ້ມີສິນຄືຜູ້ງົດເວັ້ນໄດ້ ແມ່ນບໍ່? ຜູ້ງົດເວັ້ນໄດ້. ພະພຸດທະເຈົ້າຕອບຈົບລົງ ລາວກໍເລີຍເວົ້າຕໍ່ ຂ້າແຕ່ພະອົງຜູ້ຈະເລີນ ແລະ ອຸບາສົກຜູ້ເຊັ່ນໃດລະ ເຮັດແຕ່ປະໂຫຍດຕົນເອງ ບໍ່ເຮັດປະໂຫຍດຄົນອື່ນເລີຍ. ຈະເອີ້ນວ່າອຸບາສົກເຫັນແກ່ໂຕບໍ່ແບບນີ້? ພະຜູ້ມີພະພາກເຈົ້າກໍເລີຍຕັດວ່າ ມະຫານາມະ ອຸບາສົກຄົນໃດມີສັດທາດ້ວຍຕົນເອງ ບໍ່ຂົນຂວາຍໃຫ້ຄົນອື່ນໄດ້ມີສັດທາເໝືອນກັນກັບຕົນເລີຍ, ມີສິນດ້ວຍຕົນເອງ ບໍ່ຂົນຂວາຍໃຫ້ຄົນອື່ນມີສິນເໝືອນກັນກັບຕົນເລີຍ, ມີຈາຄະຍິນດີໃນການໃຫ້ທານແບ່ງປັນດ້ວຍຕົນເອງ ບໍ່ຂົນຂວາຍໃຫ້ຄົນອື່ນໄດ້ມີເໝືອນກັນກັບຕົນເລີຍ, ຍິນດີໃນການເຫັນທ່ານຜູ້ມີສິນດ້ວຍຕົນເອງ ບໍ່ຂົນຂວາຍໃນການໃຫ້ຄົນອື່ນໄດ້ເຫັນທ່ານຜູ້ມີສິນເໝືອນກັນກັບຕົນ. ບໍ່ຢາກໃຫ້ຄົນອື່ນໄດ້ເຫັນເໝືອນກັນກັບຕົນເລີຍເນາະ. ປາດຖະໜາເພື່ອຟັງທຳດ້ວຍຕົນເອງ ແຕ່ບໍ່ຂົນຂວາຍໃຫ້ຄົນອື່ນໄດ້ຟັງທຳເໝືອນກັນກັບຕົນ. ພະຍາຍາມຊົງຈຳທຳທີ່ຟັງມາແລ້ວດ້ວຍຕົນເອງ ບໍ່ຂົນຂວາຍໃຫ້ຄົນອື່ນໄດ້ຊົງຈຳເໝືອນກັນກັບຕົນ. ຕົນເອງພິນິດພິຈາລະນາຮິ່ນຕອງເນື້ອຄວາມຂອງທຳມະແລ້ວ ບໍ່ຂົນຂວາຍໃຫ້ຄົນອື່ນໄດ້ເຮັດເໝືອນກັນກັບຕົນ ແລະ ຕົນເອງເຂົ້າໃຈອັດເຂົ້າໃຈທຳທີ່ຊົງຈຳນັ້ນແລ້ວ ນຳມາປະພຶດປະຕິບັດໃຫ້ສົມຄວນແກ່ທຳແລ້ວ ບໍ່ຂົນຂວາຍໃຫ້ຄົນອື່ນໄດ້ເຮັດເໝືອນກັນກັບຕົນ. ມະຫານາມະ ອຸບາສົກແບບນີ້ແຫຼະເອີ້ນວ່າອຸບາສົກເຮັດແຕ່ປະໂຫຍດຕົນ ບໍ່ເຮັດປະໂຫຍດທ່ານ. ມີສັດທາດີ ເພິ່ນນີ້ນະ ມີສິນດີ ຍິນດີໃນການໃຫ້ທານແບ່ງປັນດີ ຢາກເຫັນທ່ານຜູ້ມີສິນຢູ່ເນືອງໆ ປາດຖະໜາທີ່ຈະຟັງພະສັດທຳຢູ່ເລື້ອຍໆ ແລະ ຟັງທຳ ຕັ້ງໃຈຟັງ ຕັ້ງໃຈຊົງຈຳທຳມະພ້ອມ ນຳທຳມະມາຄົ້ນຄິດພິຈາລະນາຢູ່ເນືອງໆ ເຂົ້າໃຈອັດເຂົ້າໃຈທຳ ແລະ ເອົາໄປປະພຶດປະຕິບັດໄດ້. ແຕ່ວ່າຄົນອື່ນຢ່າເຂົາ ຢ່າເຂົາເຖາະ. ນີ້ເອີ້ນວ່າອຸບາສົກເຮັດປະໂຫຍດຕົນ ບໍ່ເຮັດປະໂຫຍດທ່ານ. ແມ່ອຸບາສິກາກໍຖືກສົງເຄາະໃນຄຳວ່າອຸບາສົກແລ້ວ ເພາະເພິ່ນເປັນຜູ້ຊາຍ ເພິ່ນເລີຍຖາມເລື່ອງຂອງຜູ້ຊາຍ. ແຕ່ອາດຕະມາເວົ້າແລ້ວວ່າ ຜູ້ເຂົ້າໃກ້ພະລັດຕະນະໄຕ ພາສາບາລີໃຊ້ຄຳວ່າອຸປາສະກະ, ພາສາບາລີເວົ້າຜູ້ຍິງຜູ້ເຂົ້າໃກ້ພະລັດຕະນະໄຕວ່າອຸປາສິກາ, ປ່ຽນແຄ່ຄຳເວົ້າຊື່ໆ. ເຖິງໃນທີ່ນີ້ພະອົງຈະຕັດເລື່ອງຂອງອຸບາສົກ, ແຕ່ຂໍໃຫ້ເຂົ້າໃຈວ່ານີ້ເວົ້າລວມອຸບາສິກາໄວ້ແລ້ວ. ອຸບາສິກາກໍຄືກັນເນາະ, ຖ້າຫາກຕົວເອງມີສັດທາແລ້ວ ຄົນອື່ນຢ່າເຂົາ, ຕົວເອງມີສິນແລ້ວ ຄົນອື່ນຢ່າເຂົາຊີ້ນະ, ຕົວເອງຍິນດີໃນການໃຫ້ທານແລ້ວ ຄົນອື່ນຢ່າເຂົາ, ຊື່ວ່າເຮັດແຕ່ປະໂຫຍດຕົນເອງ ບໍ່ເຮັດປະໂຫຍດໝູ່ເລີຍ. ແມ່ນຢູ່ໃດ໋ ພະພຸດທະເຈົ້າຕັດໄວ້ບາງບ່ອນ, ຜູ້ໃດຈະເລີນເມດຕາ ຊື່ວ່າຮັກສາຕົນ, ຊື່ວ່າຮັກສາຜູ້ອື່ນ ແມ່ນບໍ່? ອັນນັ້ນໃນກໍລະນີໜຶ່ງເດ້, ຢ່າເອົາໄປລວມກັນເດີ້. ອັນນີ້ປະໂຫຍດເນາະ. ຖ້າຫາກເຮັດສ່ຳນີ້ກໍຊື່ວ່າເຮັດປະໂຫຍດຕົວເອງແລ້ວແຫຼະ. ເຈົ້າມະຫານາມະຟັງພຸດທະພົດຈົບລົງແລ້ວ ກໍເລີຍກາບທູນຖາມຕໍ່ວ່າ ຂ້າແຕ່ພະອົງຜູ້ຈະເລີນ ແລ້ວບຸກຄົນເຊັ່ນໃດລະ? ອຸບາສົກຜູ້ເຊັ່ນໃດລະ? ເຮັດປະໂຫຍດຕົນນຳ ເຮັດປະໂຫຍດຄົນອື່ນນຳ. ພະອົງກໍເລີຍບອກວ່າ ມະຫານາມະ ບຸກຄົນຄືອຸບາສົກຄົນໃດ ມີສັດທາດ້ວຍຕົນເອງແລ້ວ ຂົນຂວາຍໃນການໃຫ້ຄົນອື່ນມີສັດທາເໝືອນກັນກັບຕົນ. ເຮັດຈັ່ງໃດນໍ ພີ່ນ້ອງປ້ອງປາຍຂອງເຮົາ ເພື່ອນມິດສະຫາຍຂອງເຮົາ ຊາວບ້ານຊາວເມືອງຈະມີສັດທາເໝືອນກັນກັບເຮົາ? ຫາອຸບາຍຫາວິທີ ຢາກໃຫ້ເຂົາມີສັດທາ. ແຕ່ວ່າການມີສັດທານີ້ ມັນບໍ່ແມ່ນຢູ່ຊື່ໆແລ້ວມີ ແມ່ນບໍ່? ມັນຕ້ອງມີການງ່ຽງໂສດລົງຟັງ ໄດ້ຍິນໄດ້ຟັງທຳແລ້ວຈຶ່ງຈະມີສັດທາ. ກໍເລີຍຫາອຸບາຍໃຫ້ເຂົາມີສັດທາ. ອຸບາສົກຄົນໃດມີສິນດ້ວຍຕົວເອງແລ້ວ ຍັງຫາອຸບາຍຫາວິທີເຮັດໃຫ້ຄົນອື່ນມີສິນເໝືອນກັນກັບຕົນ. ມີຈາຄະຍິນດີໃນການໃຫ້ທານແບ່ງປັນດ້ວຍຕົນເອງແລ້ວ ຍັງຂົນຂວາຍໃຫ້ຄົນອື່ນໄດ້ເຮັດເໝືອນກັນກັບຕົນ. ຕົນເອງຢາກເຫັນຜູ້ມີສິນຢູ່ເນືອງໆ ຂົນຂວາຍໃຫ້ໝູ່ໄດ້ເຫັນຜູ້ມີສິນເໝືອນກັນກັບຕົນ. ນີ້ ແມ່ບົດນີ້ເພິ່ນຂີ່ລົດໄປກໍໄດ້ດອກເນາະ ແຕ່ວ່າຊາວບ້ານຈະບໍ່ໄດ້ເຫັນຄູບາອາຈານຜູ້ມີສິນ ກໍເລີຍຂົນຂວາຍໃນການຈະນິມົນເພິ່ນມາ. ນີ້ມາຈາກເຊໂນ ມາຈາກພຸ້ນ ດົງພູພຸ້ນ ໄຊບູລີພຸ້ນແມ່ນບໍ່? ມາຈາກໄຊຈຳພອນບໍ່ອາຈານ? ໄຊຈຳພອນນຳກໍມີ ມາຈາກນະຄອນຫຼວງວຽງຈັນກໍມີ ມື້ນີ້ເບິ່ງດູນີ້ ມາຈາກຫຼາຍບ່ອນນັ້ນນະ ກໍຂົນຂວາຍຢາກໃຫ້ໝູ່ໄດ້ເຫັນເໝືອນກັນກັບຕົນ. ແບບນີ້ ປາດຖະໜາເພື່ອຈະຟັງທຳດ້ວຍຕົນເອງ ແລ້ວບໍ່ພໍ ຍັງຂົນຂວາຍວ່າເຮັດຈັ່ງໃດນໍ ຊາວບ້ານຊາວເມືອງ ເພື່ອນມິດສະຫາຍ ເພື່ອນພ້ອງນ້ອງພີ່ ຈະໄດ້ຟັງທຳເໝືອນກັນກັບຕົນ ເຫັນບໍ່? ຊົງຈຳທຳມະໄດ້ແລ້ວ ຂົນຂວາຍໃຫ້ໝູ່ຊົງຈຳເໝືອນກັນກັບຕົນ. ຕົວເອງພະຍາຍາມຄົບຄິດພິຈາລະນາທຳທີ່ງ່ຽງໂສດລົງຝັງໄວ້ດີແລ້ວນັ້ນ ຂົນຂວາຍໃຫ້ຄົນອື່ນໄດ້ພິຈາລະນານຳ. ຕົນເອງເຂົ້າໃຈ ຮູ້ແຈ້ງແທງຕະຫຼອດໃນອັດໃນທຳ ນຳມາປະພຶດປະຕິບັດສົມຄວນແກ່ທຳແລ້ວ ກໍຂົນຂວາຍໃຫ້ພີ່ນ້ອງປ້ອງປາຍ ເພື່ອນມິດສະຫາຍ ຄົນອື່ນໆໄດ້ເປັນເໝືອນກັນກັບຕົນ. ນີ້ແຫຼະມະຫານາມະ. ອຸບາສົກຊື່ວ່າເຮັດປະໂຫຍດຕົນເອງນຳ ເຮັດປະໂຫຍດທານນຳ. ບຸກຄົນທີ່ຫາຍາກທີ່ສຸດເນາະ. ບາງຄົນມັກແບບນີ້ເດ້ ຕັດຊ່ອງນ້ອຍແຕ່ພໍໂຕ. ຄຳວ່າຕັດຊ່ອງນ້ອຍແຕ່ພໍໂຕ ກໍຄືເຮັດຮູໃຫ້ຕົວເອງລອດໄປໄດ້ກໍພໍ ຄົນອື່ນທີ່ເປັນທີ່ຕາຍກໍຢ່າເຂົາ. ອັນນີ້ກໍດີແລ້ວໄດ໋ນີ້ ເພາະວ່າເອົາຕົວເອງພົ້ນອະບາຍໄດ້ນະ. ແຕ່ວ່າສຳລັບຄົນທີ່ມີອັດທະຍາໄສໃຫຍ່ກວ່າຫັ້ນ ເຂົາຈະບໍ່ໄປຜູ້ດຽວເດ້. ເຮັດຈັ່ງໃດເອື້ອຍອ້າຍນ້ອງ ພໍ່ແມ່ ມິດສະຫາຍເຮົາ ຈະໄດ້ລອດພົ້ນໄປຈາກອະບາຍເໝືອນກັນກັບເຮົາ? ຫາຍາກບຸກຄົນເຊັ່ນນີ້. ສະນັ້ນຄອບຄົວຂອງແມ່ບຸດເພິ່ນກໍຊື່ວ່າເປັນຜູ້ຫາຍາກເດ້ ຫາໄດ້ຍາກ. ທັງໆທີ່ຕົວເອງເຮັດໄດ້ແລ້ວແຫຼະ ສ່ຳມີສັດທາ ຮັກສາສິນ ຟັງທຳ ຈາຄະດ້ວຍຕົນເອງ ເຮັດໄດ້ແລ້ວແຫຼະ. ແຕ່ວ່າຢາກຂົນຂວາຍໃຫ້ໝູ່ນີ້ນາ ໄດ້ເຮັດເໝືອນກັນກັບຕົນ. ບາງເທື່ອຕ້ອງເສຍເວລາ, ບາງເທື່ອຕ້ອງເສຍເຫື່ອແຮງ, ບາງທີຕ້ອງເສຍຊັບ, ແຕ່ກໍເຮັດເພື່ອໃຫ້ໄດ້ປະໂຫຍດຄົນໝູ່ມາກ. ກໍຂໍອະນຸໂມທະນານຳເນາະ ໃນຄວາມຕັ້ງໃຈອັນດີງາມຂອງຄະນະເຈົ້າພາບເພິ່ນ. ເມື່ອກີ້ນີ້ອາຈານໄດ້ຍົກຄາຖາ ຍົກພຸດທະພົດຂຶ້ນມາກ່າວໃນສ່ວນເບື້ອງຕົ້ນ ເປັນຄາຖາທີ່ພະຜູ້ມີພະພາກເຈົ້າຕອບຄຳຖາມຂອງເທວະດາ. ໃນສະໄໝນັ້ນ ເທວະດາຕົນໜຶ່ງໄດ້ເຂົ້າໄປເຝົ້າພະຜູ້ມີພະພາກເຈົ້າເຖິງທີ່ປະທັບ ຖວາຍບັງຄົມຮຽບຮ້ອຍແລ້ວ ກໍໄປຢືນຢູ່ບ່ອນສົມຄວນ. ເປັນປົກກະຕິຂອງເທວະດາເດ້ ເຂົາຈະບໍ່ນັ່ງຟັງທຳນະເທວະດາ. ແຕ່ພວກເຮົານີ້ຍັງບໍ່ແມ່ນເທື່ອເນາະ ຄັນມານັ່ງແບບນີ້ຍັງບໍ່ແມ່ນວ່າເທວະດາ ແຕ່ວ່າມີຄຸນນະທຳຂອງເທວະດາແຫຼະ. ເທວະດາເວລາເຂົາຟັງທຳເຂົາຈະຢືນ ແຕ່ພວກເຮົານີ້ນິຍົມນັ່ງນະ. ເທວະດາຕົວນີ້ກາບແລ້ວກໍໄປຢືນຢູ່ບ່ອນສົມຄວນແລ້ວ. ຄຳວ່າບ່ອນສົມຄວນກໍຄືບໍ່ຕໍ່ໜ້າເກີນໄປ, ບໍ່ໄດ້ຢູ່ຂ້າງຫຼັງ, ບໍ່ໄດ້ໄປຢູ່ເໜືອລົມ, ຢູ່ອຽງໆໜ້ອຍໜຶ່ງ. ຄັນຊັ້ນເວລາທຳນຽມຂອງການເຂົ້າໄປຫາຄົນທີ່ເຮົາເຄົາລົບນີ້ນະ, ເພິ່ນຈະບໍ່ເຂົ້າໄປຢູ່ຕໍ່ໜ້າໂດຍຕົງເລີຍ ແລະ ຈະບໍ່ໄປຢູ່ດ້ານຫຼັງໃຫ້ເພິ່ນລຳບາກໃນການຈະເວົ້ານຳເຮົາ, ຈະບໍ່ໄປຢູ່ຫົວລົມ, ບໍ່ໃຫ້ກິ່ນໂຕຂອງເຮົານີ້ໄປລົບກວນເພິ່ນ, ຈະຢູ່ທາງໜ້າ, ດ້ານໜ້ານີ້ ແຕ່ອຽງໆໜ້ອຍໜຶ່ງ ຈາກຜູ້ທີ່ເຮົາເຄົາລົບ. ອັນນີ້ເປັນທຳນຽມຂອງບັນດິດທັງຫຼາຍເພິ່ນເຮັດກັນເນາະ. ທີນີ້ລາວກໍເລີຍໄດ້ກ່າວຄາຖາ, ພາສາບາລີວ່າຄາຖາ, ພາສາລາວເອີ້ນວ່າຄຳກອນນະ, ຄຳກອນເອີ້ນວ່າຄາຖາ. ຄັນຄົນຊາວບ້ານຮາກຫຍ້າທົ່ວໄປໄດ້ຍິນຄຳວ່າຄາຖາແລ້ວຄືຊິເຂັດ, ຄືຊິຟັນບໍ່ເຂົ້າ ແມ່ນບໍ່? ແຕ່ວ່າຄາຖາມາຈາກພາສາບາລີ, ຄາຖາແປວ່າສິ່ງທີ່ຖືກເປັ່ງອອກມາ. ບາງເທື່ອກໍວ່າກາຖາ, ກາຖາຄືຄຳເວົ້າ, ບໍ່ໄດ້ແມ່ນຢ່າງອື່ນໃດ. ຄາຖາ ຫຼື ກາຖານີ້ເປັນຊື່ຂອງຄຳເວົ້າ, ແຕ່ຄຳເວົ້າເປັນກາບກອນເນາະ. ເພິ່ນກໍເລີຍກ່າວຄາຖາອອກມາວ່າ ກິງສຸ ຊະເນຕິ ປຸລິສັງ ກິງສຸ ຕັດສະ ວິທາວະຕິ ກິງສຸ ສັງສາລະມາປາທິ ກິງສຸ ຕັດສະ ມະຫັບພະຍັງ. ເຂົ້າໃຈບໍ່? ເອົາ ພຸດທະພົດເດ້ນີ້ນະ. ແຕ່ວ່າເພິ່ນຟັງສະໄໝພຸ້ນເພິ່ນເຂົ້າໃຈແລ້ວ, ແຕ່ວ່າເຮົາບໍ່ທັນເຂົ້າໃຈເທື່ອ. ຕ້ອງແປເປັນພາສາບ້ານເຮົາແມ່ນບໍ່? ແປວ່າຈັ່ງໃດລະ? ກິງສຸ ຊະເນຕິ ປຸລິສັງ ແປວ່າ ສະເນຕິ ແປວ່າເກີດ ເຮັດໃຫ້ເກີດ ປຸລິສັງ ແປວ່າບຸລຸດ. ແມ່ນຫຍັງໜໍເຮັດບຸລຸດໃຫ້ເກີດຂຶ້ນ? ເຊິ່ງເພິ່ນຈະໃຊ້ຄຳວ່າປຸລິສັງກໍຕາມ, ແຕ່ຄວາມໝາຍຂອງປຸລິສັງຄືບຸກຄົນ. ເພິ່ນກໍໄດ້ອະທິບາຍວ່າ ຄຳວ່າປຸລິສັງໄດ້ແກ່ບຸກຄົນ. ແມ່ນຫຍັງເຮັດບຸກຄົນໃຫ້ເກີດຂຶ້ນ? ບໍ່ແມ່ນແຕ່ບຸລຸດເດ້, ສະຕີກໍຕາມ, ກະເທີຍກໍຕາມ, ສັດເດຍລະສານກໍຕາມ, ເກີດຂຶ້ນຍ້ອນອີ່ຫຍັງ? ອີ່ຫຍັງເຮັດໃຫ້ເກີດຂຶ້ນ? ເພິ່ນກໍເລີຍອະທິບາຍວ່າ ຄຳວ່າປຸລິສັງນີ້ຄືປຸກຄະລະ, ປຸກຄະລະແປວ່າບຸກຄົນ. ແມ່ນຫຍັງເຮັດບຸກຄົນໃຫ້ເກີດ? ກິງສຸ ຕັດສະ ວິທາວະຕິ, ແມ່ນຫຍັງຂອງເຂົາແລ່ນຜ່ານໄປ? ວິທາວະຕິ ແປວ່າແລ່ນໄປທົ່ວ. ແມ່ນຫຍັງຂອງເຂົາແລ່ນໄປ? ຂອງບຸກຄົນນັ້ນນະ. ກິງສຸ ສັງສາລະມາປາທິ, ແມ່ນຫຍັງນໍຍ່ອມທ່ອງທ່ຽວໄປ? ແມ່ນອີ່ຫຍັງທ່ອງທ່ຽວໄປຫັ້ນນະເນາະ. ກິງສຸ ຕັດສະ ມະຫັບພະຍັງ, ແມ່ນຫຍັງເປັນໄພໃຫຍ່ຂອງບຸກຄົນນັ້ນ? ມີຢູ່ສີ່ຄຳຖາມ. ເຮົາຈະມາທຳຄວາມເຂົ້າໃຈນຳກັນ. ເອົາທວນຄຳຖາມກ່ອນໄດ໋, ກ່ອນຈະຟັງຄຳຕອບ ເຮົາຕ້ອງຈື່ຄຳຖາມກ່ອນ. ແມ່ນຫຍັງເຮັດບຸກຄົນໃຫ້ເກີດຂຶ້ນ? ແມ່ນອີ່ຫຍັງຂອງບຸກຄົນນັ້ນແລ່ນໄປ? ແມ່ນຜູ້ໃດທ່ອງທ່ຽວໃນສັງສາລະວັດ? ແມ່ນຫຍັງເປັນໄພໃຫຍ່ຂອງຜູ້ທ່ອງທ່ຽວໃນສັງສາລະວັດນັ້ນ? ຈື່ເນາະ, ອັນນີ້ເປັນຄຳຖາມ. ພະຜູ້ມີພະພາກເຈົ້າເມື່ອສະດັບຖ້ອຍຄຳຂອງເທວະດາແລ້ວ ກໍໄດ້ຕັດຄາຖາຕອບຄືກັນ, ເວົ້າຄຳກອນຕອບ. ເຫັນບໍ່ ອັນພວກເຂົາເຈົ້າມັກລຳເນາະ, ເຂົາກໍລຳເປັນລຳຕອບກັນຫັ້ນນະ, ແຕ່ວ່າພະພຸດທະເຈົ້າບໍ່ໄດ້ເວົ້າໃຫ້ເປັນອັນຄຳເວົ້າເຍີ້ນເຮງປານນັ້ນນະ, ກໍຄືເວົ້າແບບທຳມະດານີ້ແຫຼະເນາະ. ພະອົງກໍເລີຍຕັດວ່າ ຕັນຫາ ຊະເນຕິ ປຸລິສັງ ຈິດຕະມັດສະ ວິທາວະຕິ ສັດໂຕ ສັງສາລະມາປາທິ ທຸກຂະມັດສະ ມະຫັບພະຍັງ. ແປວ່າ ຕັນຫາເຮັດບຸກຄົນໃຫ້ເກີດ, ຕັນຫາ ຊະເນຕິ ປຸລິສັງ ນີ້ນະ, ຈິດຕະມັດສະ ວິທາວະຕິ ຈິດຂອງບຸກຄົນນັ້ນຍ່ອມແລ່ນສ້ານໄປ. ຈິດນັ້ນແຫຼະແລ່ນໄປນີ້ໄປຫັ້ນນະ. ສັດໂຕ ສັງສາລະມາປາທິ ສັດນັ້ນແຫຼະເປັນຜູ້ທ່ອງທ່ຽວໃນສັງສາລະວັດ. ທຸກຂະມັດສະ ມະຫັບພະຍັງ ທຸກເດີເປັນໄພໃຫຍ່ຂອງບຸກຄົນຜູ້ທ່ອງທ່ຽວໃນສັງສາລະວັດນັ້ນ. ອັນນີ້ເປັນພຸດທະພົດທີ່ພະອົງຕັດໄວ້. ເຂົ້າໃຈບໍ່ພວກເຮົາ? ຄວາມຈິງແລ້ວບາງຢ່າງຟັງແລ້ວມັນໜ້າຈະເຂົ້າໃຈໄດ້ເລີຍເດ້, ແຕ່ວ່າບາງຢ່າງນີ້ເຂົ້າໃຈຍາກຢູ່. ກໍເລີຍຕ້ອງອາໄສການອະທິບາຍຈາກຄູບາອາຈານນັ້ນແຫຼະ. ຄູບາອາຈານທີ່ເພິ່ນສຶກສາມາ ຮ່ຳຮຽນມາແມ່ນບໍ່? ຕ້ອງໄດ້ອະທິບາຍ. ການອະທິບາຍນີ້ເອີ້ນວ່າການສະແດງທຳເນາະ. ສະແດງແປວ່າເຮັດໃຫ້ມັນແຈ້ງແມ່ນບໍ່? ເຮັດໃຫ້ມັນແຈ້ງຂຶ້ນ. ເຮົາກໍມາຟັງຕາມບາດນີ້. ຕັນຫາ ຊະເນຕິ ປຸລິສັງ ຕັນຫາເຮັດບຸກຄົນໃຫ້ເກີດຂຶ້ນ, ເຮັດບຸລຸດໃຫ້ເກີດຂຶ້ນ. ຕັນຫານີ້ປຽບສະເໝືອນກັບເໝືອນແມ່ຂອງພວກເຮົາເນາະ. ຕັນຫານີ້ເໝືອນແມ່, ແມ່ແມ່ນບໍ່ເປັນຄົນໃຫ້ລູກເກີດຂຶ້ນ? ຕັນຫາຈຶ່ງປຽບສະເໝືອນແມ່. ຕັນຫາຈຶ່ງເຮັດໃຫ້ຄົນເກີດຂຶ້ນ. ຄວາມຈິງແລ້ວຄົນເກີດຂຶ້ນບໍ່? ບໍ່ມີດອກ ແມ່ນບໍ່? ພະພຸດທະເຈົ້າບອກວ່າສັດບໍ່ມີ, ບຸກຄົນບໍ່ມີ, ຕົວຕົນບໍ່ມີ ແມ່ນບໍ່? ຄວາມຈິງແລ້ວບໍ່ແມ່ນບຸກຄົນເກີດຂຶ້ນ, ແຕ່ຄັນບໍ່ເວົ້າຈັ່ງຊີ້ພວກເຈົ້າບໍ່ເຂົ້າໃຈ, ຂ້ອຍກໍເລີຍຕ້ອງເວົ້າຈັ່ງຊີ້. ພະພຸດທະເຈົ້າກໍເລີຍຕ້ອງບອກບຸກຄົນນຳ, ເວົ້າຕາມໂວຫານຂອງຊາວບ້ານ. ແຕ່ຄວາມຈິງແລ້ວແມ່ນຫຍັງເກີດຂຶ້ນນະ? ຂັນຫ້າ ແມ່ນບໍ່? ແມ່ນຫຍັງຕັ້ງຢູ່? ຂັນຫ້າ. ແມ່ນຫຍັງແຕກດັບໄປ? ຂັນຫ້າ. ມັນບໍ່ແມ່ນບຸກຄົນ. ແຕ່ຂ້ອຍເວົ້າອະນຸໂລມຕາມເທວະດາເຂົາ. ເທວະດາໃຊ້ຄຳວ່າປຸລິສັງ ແປວ່າບຸກຄົນ ແປວ່າບຸລຸດ, ຂ້ອຍກໍເລີຍເວົ້າຕາມເທວະດາ ໃຫ້ເຂົາເຂົ້າໃຈ. ແຕ່ບໍ່ແມ່ນຂ້ອຍເວົ້າເປັນແບບມິດສາທິດຖິໃດ໋, ເພາະເຫັນວ່າເປັນບຸກຄົນນີ້ເປັນມິດສາທິດຖິແມ່ນບໍ່? ແຕ່ບໍ່ແມ່ນຈັ່ງຊັ້ນ, ນັ້ນເປັນບັນຍັດ. ຂ້ອຍເລີຍຕ້ອງໃຊ້ບັນຍັດໃຫ້ເໝາະສົມແກ່ຜູ້ຟັງ. ສະຫຼຸບແລ້ວນີ້ນະ, ບຸກຄົນນັ້ນກໍຄືຂັນຫ້າ. ຂັນຫ້າເກີດຂຶ້ນຍ້ອນຫຍັງ? ເກີດຂຶ້ນຍ້ອນຕັນຫາ. ຕັນຫາຫາກເປັນອະລິຍະສັດເປັນຂໍ້ໃດ? ສະມຸໄທ. ບຸກຄົນນັ້ນເປັນຂັນຫ້າ ເປັນອະລິຍະສັດຂໍ້ໃດ? ທຸກ. ຂໍ້ນີ້ເພິ່ນເວົ້າເລື່ອງຂອງທຸກ ແລະ ສະມຸໄທແຫຼະ. ເອົາອະລິຍະສັດສີ່ມາເວົ້າໃຫ້ເຮົາຟັງ. ກຳລັງເທດເລື່ອງອະລິຍະສັດສີ່ໃຫ້ຟັງ, ແຕ່ວ່າເຮົາອາດຈະເຂົ້າໃຈເປັນອະລິຍະສັດຫຼືບໍ່ ແລ້ວແຕ່ພູມປັນຍາຂອງເຮົາທີ່ເຮົາສາມາດຈະເຂົ້າເຖິງໄດ້. ບາດແລກນີ້ເວົ້າເລື່ອງຂອງສະມຸໄທກັບຂັນຫ້າ ຄືທຸກແລ້ວນະ. ເພາະສະນັ້ນ ຕັນຫາເຮັດໃຫ້ມີຂັນຫ້າ, ຕັນຫາເຮັດບຸກຄົນໃຫ້ເກີດຂຶ້ນ. ເຈົ້າຈະເກີດເປັນມະນຸດກໍຄືຂັນຫ້າ, ເຈົ້າຈະເກີດເປັນເທວະດາ ຂັນຫ້າ, ຈະເກີດເປັນພົມ ຂັນຫ້າ, ຈະເກີດເປັນສັດເດຍລະສານ ເປດ ອະສຸລະກາຍ ສັດນະລົກກະ ຂັນຫ້າ. ອັນຢູ່ໃສລະວິນຍານລ່ອງລອຍບັດນີ້? ແຕ່ວິນຍານລ່ອງລອຍບໍ່ມີແມ່ນບໍ່? ມັນຕ້ອງມີເວທະນາ ສັນຍາ ສັງຂານ ແລະ ຮູບໄປນຳ. ເວັ້ນແຕ່ພວກອະສັນ ຂໍອະໄພ ເວັ້ນແຕ່ພວກອະຮູບພົມ. ອະຮູບກໍຄືບໍ່ມີຮູບ, ເຂົາກໍເລີຍມີແຕ່ຂັນສີ່ ເວທະນາ ສັນຍາ ສັງຂານ ວິນຍານນັ້ນເນາະ ເປັນໄປໃນພົບພູມນັ້ນ ບໍ່ມີຮູບ ກໍເລີຍເອີ້ນວ່າອະຮູບພົມນະ. ເພາະສະນັ້ນນະ ມັນບໍ່ແມ່ນອື່ນຈາກຂັນຫ້າດອກເກີດຂຶ້ນນະນະ. ເຈົ້າຈະໄປເກີດໃນອັດຕະພາບໃດກໍຂັນຫ້າ, ໄປເກີດເປັນເປດກໍບໍ່ແມ່ນວິນຍານລ່ອງລອຍ, ກໍຄືຂັນຫ້ານັ້ນແຫຼະເປັນໄປ. ໄປເກີດເປັນສັດເດຍລະສານ ເປັນອະສຸລະກາຍ ເປັນສັດນະລົກ ກໍຂັນຫ້ານັ້ນແຫຼະ, ມັນບໍ່ແມ່ນແຄ່ວິນຍານ. ເພິ່ນເລີຍເວົ້າໃຫ້ພະສາຕິແມ່ນບໍ່? ພະສາຕິບອກວິນຍານລ່ອງລອຍ, ວິນຍານວຽນຕາຍວຽນເກີດ. ພຸດທະເຈົ້າບອກບໍ່ແມ່ນໃດ໋, ມັນບໍ່ແມ່ນແຄ່ວິນຍານ, ມັນມີຫຍັງແດ່ລະ? ເວທະນານຳ, ສັນຍານຳ, ສັງຂານນຳ, ຮູບນຳ. ສະຫຼຸບງ່າຍໆ ຄືຂັນຫ້າມັນວຽນວ່າຍ, ມັນບໍ່ແມ່ນຈິດເທົ່ານັ້ນ, ບໍ່ແມ່ນວິນຍານຢ່າງດຽວນະ. ຕ້ອງເຂົ້າໃຈໄວ້ນີ້ເດ້ເນາະ. ຈົບເນາະ ບາດໜຶ່ງເນາະ. ບາດທີສອງມານີ້ ພະອົງບອກວ່າ ຈິດຕະມັດສະວິຖາວະຕິ, ຈິດຂອງເຂົາຍ່ອມແລ່ນໄປ. ເອະ ຈິດມັນມີຂາບໍ່ ຄືວ່າແລ່ນໄປນີ້ນະ? ບໍ່ແມ່ນ, ໂວຫານ, ໂວຫານ. ຄຳວ່າແລ່ນໄປຄືແລ່ນນຳອາລົມ, ມັນໄປຮູ້ອາລົມນັ້ນເອງ ຈິດນີ້ນະ. ສະນັ້ນຈິດກໍຕາມ, ມະໂນກໍຕາມ, ວິນຍານກໍຕາມ, ຄືໂຕຮູ້ອາລົມອັນດຽວກັນ. ຄົນນີ້ຟັງເລື່ອງຈິດເຂົ້າໃຈ, ຂ້ອຍໃຊ້ຄຳວ່າຈິດ. ຄົນນີ້ຟັງວ່າໃຈເຂົ້າໃຈ, ຂ້ອຍໃຊ້ຄຳວ່າມະໂນ. ຄົນນີ້ຟັງວິນຍານເຂົ້າໃຈ, ຂ້ອຍເວົ້າວ່າວິນຍານ. ອີກຄົນໜຶ່ງບອກ ໂອ້ ຜູ້ນີ້ຟັງຫະໄທເຂົ້າໃຈ, ຂ້ອຍກໍເວົ້າວ່າຫະໄທ. ແລ້ວແຕ່ຜູ້ຟັງຂ້ອຍນັ້ນ ເຂົາມີອັດທະຍາໄສແບບໃດເນາະ. ອັນນີ້ເປັນຄວາມສະຫຼາດໃນການໃຊ້ໂວຫານກ່າວທຳມະຂອງພະຜູ້ມີພະພາກເຈົ້າຂອງ ກໍຄືເພິ່ນໃຊ້ຄຳເວົ້າແທນຊື່ເພິ່ນເນາະ, ສຳມາສຳພຸດທະ ອີ່ຫຍັງອີກ ໂລກະນາດ ທົດສະພົນ ພະສຸຄົດ ພະຕະຖາຄົດ ພະສາສະດາ. ໂອ້ ອີ່ຫຍັງຫຼວງຫຼາຍພາຍມາກ, ຄົນລະຄົນບໍ? ຜູ້ດຽວກັນ. ເຫັນບໍ່? ເພິ່ນເລີຍບອກວ່າຈິດເດີ ແລ່ນໄປໃນອາລົມເດີ, ຈິດແລ່ນໄປໃນອາລົມ, ແລ່ນໄປໃນຮູບ, ແລ່ນໄປໃນສຽງ, ແລ່ນໄປໃນກິ່ນ, ແລ່ນໄປໃນລົດຊາດ, ແລ່ນໄປໃນທຳມາລົມ, ໃນສຳຜັດຕ່າງໆ, ແລ່ນໄປຫາມະຫາສະໝຸດ, ແລ່ນໄປຫາຫ້ວຍ, ແລ່ນໄປຫາພູເຂົາ, ແລ່ນໄປຫານີ້, ແລ່ນໄປຫານັ້ນຢູ່ທຸກເວລາເລີຍ, ໄອ້ຈິດນີ້. ຈິດນີ້ແຫຼະ ເພິ່ນວ່າ ແລ່ນສ້ານໄປ. ມັນໄປຈັກທາງ? ທາງໄປຂອງມັນມີຢູ່ຫົກທາງເນາະ, ຕາ ຫູ ດັງ ລີ້ນ ກາຍ ໃຈ, ແລ່ນໄປຫົກທາງນີ້ແຫຼະ, ບໍ່ແມ່ນທາງອື່ນດອກ ແລະ ບໍ່ແມ່ນຢ່າງອື່ນແລ່ນ ເພິ່ນວ່າ. ແຕ່ຄວາມຈິງມີແຕ່ຈິດບໍ່ແລ່ນນະ? ບໍ່ແມ່ນດອກ, ມີທັງເວທະນາ ທັງສັນຍາ ທັງສັງຂານນັ້ນແຫຼະແລ່ນໄປ. ມັນອາໄສຫຍັງເກີດຂຶ້ນ? ຕາເປັນຮູບຫຼືເປັນຫຍັງ? ອາໄສຮູບ ເວທະນາ ສັນຍາ ສັງຂານ ວິນຍານ ເກີດຂຶ້ນໃນຂະນະທີ່ເຫັນຮູບແລ້ວ. ຕອນນີ້ເຫັນອາຈານບໍ່? ໂຕຈື່ແມ່ນຫຍັງ? ໂຕຈື່ ສັນຍາ. ໂຕເປັນກາງໆແມ່ນຫຍັງ? ເວທະນາ. ໂຕກະທົບແມ່ນຫຍັງ? ສັງຂານ. ສະແດງວ່າມາພ້ອມກັນເລີຍ. ໂຕຮູ້ແຈ້ງແມ່ນຫຍັງ? ຈິດ ຄືວິນຍານນັ້ນ. ຂັນສີ່ຈຶ່ງຕ້ອງເກີດຂຶ້ນ. ແຕ່ຄົນບໍ່ມີຕາ ມີຂັນສີ່ນີ້ເກີດຂຶ້ນບໍ່? ບໍ່ມີ. ຂັນສີ່ກໍເລີຍບໍ່ຕ້ອງມາອາໄສຕາ. ຕາເປັນຮູບຂັນ. ຂັນຫ້າເກີດຂຶ້ນ ຍັງຢູ່ບໍ່? ດັບໄປແລ້ວ. ເກີດຂຶ້ນອີກແລ້ວ ດັບໄປແລ້ວ. ແລ້ວມັນເກີດຂຶ້ນດັບຢູ່ຕະຫຼອດເວລາ. ທຸກໆການແລ່ນສ້ານໄປ ຂັນຫ້ານັ້ນແຫຼະເຮັດງານຂອງມັນ. ແຕ່ປະທານຂອງມັນແມ່ນຫຍັງ? ປະທານຂອງມັນຄືຈິດ. ເພິ່ນກໍເລີຍບອກວ່າຈິດແລ່ນໄປ. ຄືບໍລິສັດໜຶ່ງນີ້ນະ ເຂົາມີພະນັກງານຫຼາຍ ໄປຊ່ອຍເຫຼືອຊາວບ້ານຊາວເມືອງເຮັດຖະໜົນຫົນທາງ. ບໍລິສັດນັ້ນດັນມີປະທານເປັນທ້າວສົມຊາຍ, ເພິ່ນກໍບອກບໍລິສັດທ້າວສົມຊາຍ. ແຕ່ຄວາມຈິງມີແຕ່ທ້າວສົມຊາຍບໍ່ໄປ? ບໍ່. ກະບວນການເຮັດງານເຂົາເຮັດແບບນີ້ໝົດນະ ເນາະ. ອັນນີ້ຂໍ້ທີສອງ. ຂໍ້ທີສາມມານີ້ ພະອົງບອກວ່າ ສັດໂຕ ສັງສາລະມາປາທິ ສັດເດີຍ່ອມທ່ອງທ່ຽວໄປໃນສັງສາລະວັດ. ອ້າວ ບາດພະສູດອື່ນ ພະພຸດທະເຈົ້າບອກສັດບໍ່ມີ ບຸກຄົນບໍ່ມີ ຕົວຕົນບໍ່ມີ ມານີ້ບອກວ່າສັດທ່ອງທ່ຽວໄປ. ຄັນບໍ່ເວົ້າແບບນີ້ພວກເຮົາບໍ່ເຂົ້າໃຈ. ສັດແປວ່າຫຍັງ? ແມ່ສຸກິດ ແມ່ຕາ ສັດແມ່ນຫຍັງ? ສັດ ສັດຕະ ແປວ່າຜູ້ຂ້ອງກ່ຽວ. ຂ້ອງກ່ຽວໃນຫຍັງ? ຂ້ອງກ່ຽວໃນຮູບ ເວທະນາ ສັນຍາ ສັງຂານ ວິນຍານ ຄືຍຶດຢູ່ເນີ້ຍ ຍຶດໃນຮູບ ເວທະນາ ສັນຍາ ສັງຂານ ວິນຍານ ຫຼືຂ້ອງກ່ຽວໃນຕາ ຫູ ດັງ ລີ້ນ ກາຍ ໃຈ ຫຼືຂ້ອງກ່ຽວໃນຮູບ ສຽງ ກິ່ນ ລົດ ສຳຜັດ ທຳມາລົມ ມີຜູ້ຂ້ອງກ່ຽວ. ຄັນສັດແທ້ໆບໍ່ມີ, ແຕ່ຜູ້ໃດຍັງມີທຳມະຊາດທີ່ຂ້ອງກ່ຽວ ເລີຍເອີ້ນຜູ້ນັ້ນວ່າສັດຊື່ໆ. ທຳມະຊາດທີ່ຂ້ອງກ່ຽວຄືຫຍັງ? ຄືຕັນຫາເນາະ. ລາທະແມ່ນບໍ່ ເຄີຍໄປຖາມພະພຸດທະເຈົ້າ ດ້ວຍເຫດພຽງເທົ່າໃດຂ້ານ້ອຍຈຶ່ງຖືກເອີ້ນວ່າສັດ ວ່າສັດນີ້ນະ? ຄຳວ່າສັດນີ້ນະ ພະພຸດທະເຈົ້າເລີຍບອກວ່າ ລາທະ ຕັນຫາອັນໃດ ນັນທິອັນໃດ ເຫັນບໍ່? ກາມອັນໃດ ສັດຕະອັນໃດ ວິສັດຕະອັນໃດ ມີໃນຮູບ ໃນເວທະນາ ໃນສັນຍາ ໃນສັງຂານ ແລະ ວິນຍານ ເພາະເຫດພຽງເທົ່ານີ້ແລ້ວ ເລີຍຖືກເອີ້ນວ່າສັດ. ແມ່ນຫຍັງລະ ໄອ້ຕັນຫານະ? ຢາກ. ແມ່ນຫຍັງນັນທິອະ? ກະຢາກນັ້ນແຫຼະ ກະເພີນນະ. ແມ່ນຫຍັງກາມ? ກະຢາກຄືເກົ່າ. ແມ່ນຫຍັງສັດຕະ? ສັດຕະກະຢາກ ຂ້ອງກ່ຽວໃນສິ່ງທີ່ນັ້ນເອີ້ນວ່າຢາກຢູ່. ວິສັດຕະກະຂ້ອງກ່ຽວຢ່າງພິເສດ ພົວພັນຢູ່ກັບມັນເລີຍ. ເຫັນບໍ່? ສັດຕະກະຄືເປັນຊື່ຂອງຕັນຫາ ສັດຕະນີ້ນະ ບໍ່ໄດ້ແມ່ນຢ່າງອື່ນເລີຍ. ພາສາບ້ານເຮົາເລີຍວ່າສັດເນາະ. ເພາະສະນັ້ນນີ້ນະ ບໍ່ແມ່ນຢ່າງອື່ນດອກທ່ຽວໄປ ສັດເພິ່ນວ່າ. ແຕ່ບ່ອນອື່ນພະພຸດທະເຈົ້າບອກວ່າສັດບໍ່ມີ. ແມ່ນຫຍັງຈຶ່ງເອີ້ນວ່າສັດລະໃນສູດນີ້? ເອີ້ນຂັນຫ້ານັ້ນວ່າສັດ. ສະຫຼຸບງ່າຍໆຄືຂັນຫ້າທ່ອງທ່ຽວໃນສັງສາລະວັດ. ບໍ່ແມ່ນຕົວຕົນ, ບໍ່ແມ່ນບຸກຄົນ, ບໍ່ແມ່ນເຮົາເຂົາ. ຮູບ, ເວທະນາ, ສັນຍາ, ສັງຂານ, ວິນຍານນັ້ນແຫຼະທ່ອງທ່ຽວ. ແຕ່ຮູບ, ເວທະນາ, ສັນຍາ, ສັງຂານ, ວິນຍານ ດັນມີໂຕທີ່ເອີ້ນວ່າສັດຕະນີ້ ຄືຫຍັງ? ຕັນຫາ. ມີຫຼາຍໆຄົນເລີຍຄິດວ່າມີໂຕໜຶ່ງໄປຍຶດຕ່າງຫາກ, ຍຶດຂັນຫ້າ. ແຕ່ຄວາມຈິງແລ້ວຂໍໃຫ້ເຂົ້າໃຈວ່າ ຕັນຫາເປັນຊື່ຂອງສັງຂາລະຂັນ, ມັນບໍ່ໄດ້ແມ່ນໂຕອື່ນຈາກຂັນຫ້າເລີຍນະ. ເຂົ້າໃຈເນາະ? ຕັນຫາເກີດຂຶ້ນນີ້ ປຸງແຕ່ງໃຈເຮົາໃຫ້ເຮົາ ໃຫ້ມັກບໍ່? ໃຫ້ພໍໃຈບໍ່? ມັນເປັນຊື່ຂອງຫຍັງໃຫ້ປຸງແຕ່ງອະ? ຊື່ຂອງສັງຂາລະຂັນ. ໂຕຍຶດຈຶ່ງເປັນຊື່ຂອງສັງຂາລະຂັນເດ້. ພະພຸດທະເຈົ້າບອກຈັ່ງໃດ? ພິກຂຸທັງຫຼາຍ, ອຸປາທານມີຢູ່ສີ່ຢ່າງ. ສີ່ຢ່າງມີຫຍັງແດ່? ກາມູປາທານ, ທິດຖູປາທານ, ສີລະພັດຕູປາທານ, ອັດຕະວາທູປາທານ. ກາມູປາທານຄືໂຕຕັນຫາ, ທິດຖູປາທານ, ສີລະພັດຕູປາທານ, ອັດຕະວາທູປາທານ ເປັນຊື່ຂອງມິດສາທິດຖິ. ສະແດງວ່າໂຕຍຶດຄືຕັນຫາ ແລະ ທິດຖິ. ຕັນຫານີ້ກໍປຸງແຕ່ງໃຫ້ເຮົາມັກ, ເຮົາພໍໃຈ, ໃຫ້ເຮົາຢາກ. ທິດຖິກໍປຸງແຕ່ງໃຫ້ເຮົາເຫັນຜິດ. ແລະ ຂັນໃດລະມາປຸງແຕ່ງໃນບັນດາຂັນຫ້ານະ? ສັງຂາລະຂັນ. ສະນັ້ນ ສັດອື່ນຈາກຂັນຫ້າບໍ່ມີ, ຜູ້ມາຍຶດອື່ນຈາກຂັນຫ້າບໍ່ມີ. ໂຕຂັນຫ້າເອງນັ້ນແຫຼະຍຶດຂັນຫ້າເອງ, ແຕ່ຂັນຫ້າພິເສດຄືຕັນຫາ ແລະ ທິດຖິມາເຮັດໜ້າທີ່ຍຶດ. ມັນບໍ່ໄດ້ມີຂັນທີຫົກທີ່ມາຍຶດໄດ້. ການທີ່ເຮົາເຂົ້າໃຈວ່າເປັນອະສັງຂະຕະມາຍຶດອີ່ຫຍັງຕ່າງໆ ບໍ່ໄດ້ມີເລີຍ. ເພາະອະສັງຂະຕະບໍ່ມີຄວາມເກີດ, ບໍ່ມີຄວາມຕັ້ງຢູ່, ບໍ່ມີຄວາມດັບ, ແລ້ວມັນຈະເອົາຫຍັງມາຍຶດ? ແລ້ວມັນຈະຖືກຍຶດໄດ້ຈັ່ງໃດເມື່ອມັນບໍ່ມີຄວາມເກີດ? ສະນັ້ນ ຂໍໃຫ້ເຮົາເຂົ້າໃຈຮ່ວມກັນແບບນີ້ວ່າ ຄຳວ່າສັດຕະເປັນຊື່ຂອງຕັນຫາ. ຕັນຫານີ້ແຫຼະພາເຮົາທ່ຽວ, ແມ່ນບໍ່? ພາເກີດແລ້ວມັນບໍ່ພາເກີດລ້າເດ້, ມັນພາຕາຍພ້ອມເດ້, ມັນພາຕັ້ງຢູ່ພ້ອມ. ເພິ່ນຕອບຄຳຖາມແລກແລ້ວ, ແຕ່ວ່າຢາກໃຫ້ມັນຕົງກັບຖ້ອຍຄຳທີສາມຂອງລາວອີກທີ່ລາວຖາມ. ເອົາແນວເກົ່ານັ້ນແຫຼະມາຕອບ. ເອົາແນວເກົ່າມາຕອບ, ແຕ່ປ່ຽນຊື່, ປ່ຽນຈາກຄຳວ່າຕັນຫາມາເປັນສັດຕະ. ເພາະຕັນຫາຖືກເອີ້ນໃນພະສູດໜຶ່ງແລ້ວວ່າ ຕັນຫາ ນັນທິ ກາມະ ສັດຕະ ວິສັດຕະ, ເອີ້ນຕັນຫາໄວ້ແລ້ວເນາະ. ຄັນເຮົາໄປເອົາແຄ່ພະຍັນຊະນະນີ້ ເຮົາຊິຫຼົງເດ້ນີ້. ເຮົາຊິຫຼົງວ່າສັດຄືຢ່າງໜຶ່ງ, ຕັນຫາຄືຢ່າງໜຶ່ງເດ້ນີ້. ແຕ່ຫາກເຮົາໄປເບິ່ງຕາມອັດຖະຄວາມໝາຍແລ້ວ ອໍ ອັນດຽວກັນ. ຕ່າງແຕ່ວ່າເທວະດາມັນຖາມມາຈັ່ງຊີ້ ກໍຕ້ອງຕອບໃຫ້ມັນໃຫ້ຕົງກັບໃຈລາວ. ຕົງກັບຄຳຖາມລາວຕອບ ກໍເລີຍໃຊ້ພິກແພງຊື່ໆ ເປັນຄວາມສະຫຼາດໃນການນຳມາທຳມະເທສະນາເຂົ້າໄປສູ່ຜູ້ຟັງ. ສະນັ້ນ ຄຸນຂອງພະພຸດທະເຈົ້າຢ່າງໜຶ່ງຄືຫຍັງ? ສຸດທ້າຍ ອ້າວ ບໍ່ຈື່ວ່ານີ້ນະ ຜູ້ຈຳແນກແຈກແຈງທຳສັ່ງສອນສັດ ອັນດຽວສາມາດເວົ້າເປັນ 10 ໂວຫານພຸ້ນ ເພື່ອໃຫ້ຄົນທີ່ຟັງກໍມີເນາະ. ສະນັ້ນເນາະ ຄຳວ່າສັດທ່ອງທ່ຽວໄປ ຈຶ່ງໝາຍເຖິງຂັນຫ້າທ່ອງທ່ຽວໄປ ເພາະໄອ້ໂຕຕັນຫານັ້ນນະ ເຮັດໃຫ້ຖືກເອີ້ນວ່າສັດ ແຕ່ຕັນຫາກໍຢູ່ໃນສັງຂາລະຂັນ ໃນຂັນຫ້ານັ້ນແລ້ວ ນັ້ນແຫຼະທ່ອງທ່ຽວໄປ. ທ່ອງທ່ຽວໄປແລ້ວເປັນຫຍັງບໍ່ລະບັດນີ້? ເກີດ ແກ່ ເຈັບ ຕາຍ ໂສກເສົ້າ ເສຍໃຈ ພິໄລລຳພັນ ພັດພາກ ຜິດຫວັງ ຊ້ຳຊອກ ແມ່ນຫຍັງ? ຂັນຫ້າ. ສະແດງວ່າເອີ້ນວ່າຫຍັງນີ້? ອັນມັນເປັນແບບນີ້ ທຸກ. ເພິ່ນກໍເລີຍຕອບເທວະດາຄຳຖາມສຸດທ້າຍວ່າ ທຸກຂະມັດສະ ມະຫັບພະຍັງ ທຸກເດີເປັນໄພໃຫຍ່ຂອງບຸກຄົນຜູ້ທ່ອງທ່ຽວໃນສັງສາລະວັດນີ້. ທຸກນັ້ນແຫຼະເປັນໄພໃຫຍ່. ມັກບໍ່ທຸກ? ມັກຈັກຄົນບໍ່ນີ້? ເນຍ ໄພແປວ່າສິ່ງທີ່ໜ້າຢ້ານກົວ ສິ່ງທີ່ເຮົາບໍ່ມັກ. ໄພໃຫຍ່ທີ່ສຸດກໍຄືທຸກ. ແມ່ນຫຍັງລະເປັນທຸກ? ຊາຕິປິທຸກຂາ ຊະລາປິທຸກຂາ ມະລະນຳປິທຸກຂັງ ໂສກະປະລິເທວະທຸກຂະໂທມະນັດສຸປາຍາສາປິທຸກຂາ ອັບປິເຍຫິ ສຳປະໂຍໂຄທຸກໂຂ ປິເຍຫິ ວິປະໂຍໂຄທຸກໂຂ ຍັມປິດສັງ ນະລະພະຕິ ຕຳປິທຸກຂັງ ສັງຄິດເຕນະ ປັນຈຸປາທານະຂັນທາທຸກຂາ. ຄວາມເກີດເປັນທຸກ, ຄວາມແກ່ເປັນທຸກ, ຄວາມໂສກເສົ້າເສຍໃຈ ພິໄລລຳພັນ ທົບເອິກຄ່ຳຄວນເຫືອດແຫ້ງໃຈເປັນທຸກ, ປະສົບພົບເຈີກັບສິ່ງທີ່ບໍ່ໜ້າປາດຖະໜາເປັນທຸກ, ພັດພາກຈາກສິ່ງທີ່ໜ້າຮັກໜ້າພໍໃຈເປັນທຸກ, ປາດຖະໜາສິ່ງໃດໆບໍ່ໄດ້ດັ່ງປາດຖະໜາ ໄຫ້. ສະບາຍໃຈບໍ່ໄຫ້ນະ? ທຸກ. ສັງຄິດເຕນະ ເວົ້າໂດຍຫຍໍ້ບາດນີ້ ປັນຈຸປາທານະຂັນທາທຸກຂາ ອຸປາທານຂັນຫ້າເປັນຕົວທຸກ. ເປັນຫຍັງພະພຸດທະເຈົ້າບໍ່ບອກວ່າຂັນຫ້າເປັນທຸກ? ພະອົງຄືບອກວ່າອຸປາທານຂັນຫ້າເປັນທຸກ. ສະແດງວ່າອຸປາທານຂັນຫ້າກັບຂັນຫ້ານີ້ ມັນຕ້ອງມີໄນຍະທີ່ແຕກຕ່າງກັນ ແມ່ນບໍ່? ໄປຟັງເລື່ອງທຸກແມ່ນຫຍັງ? ອຸປາທານເປັນທຸກໃດ໋ ບໍ່ແມ່ນຂັນຫ້າເປັນທຸກ ແມ່ນບໍ່? ແມ່ນຫຍັງເກີດ? ຮະ? ຂັນຫ້າເກີດ. ແມ່ນຫຍັງແກ່? ຂັນຫ້າແກ່. ແມ່ນຫຍັງເຈັບ? ແມ່ນຫຍັງຕາຍ? ແມ່ນຫຍັງໂສກເສົ້າເສຍໃຈວິໄລລຳພັນ? ຂັນຫ້າ. ແມ່ນຫຍັງຜິດຫວັງ? ຂັນຫ້າ. ໃນຄວາມຫວັງແມ່ນຫຍັງ? ຄວາມຫວັງ ຕັນຫາ. ຕັນຫາກໍເປັນໜຶ່ງໃນຂັນຫ້ານັ້ນນະ. ກໍຂັນຫ້ານັ້ນແຫຼະຜິດຫວັງ. ເພິ່ນເລີຍບອກ ສັງຄິດເຕນະ ປັນຈຸປາທານະຂັນທາທຸກຂາ. ເວົ້າຫຍໍ້ໆລົງມາແລ້ວ ຂັນຫ້າເດີ ອຸປາທານຂັນຫ້າເດີເປັນທຸກ. ສະນັ້ນ ໄນຍະທີ່ເພິ່ນບອກວ່າອຸປາທານເປັນທຸກນີ້ນະ ອຸປາທານະຂັນເປັນທຸກນີ້ນະ ບໍ່ແມ່ນຂັນຫ້າທັງໝົດເປັນທຸກໃດເນາະ. ຕ້ອງເຂົ້າໃຈແບບນີ້ເດ້. ອາດຕະມາຢາກໃຫ້ຈຳແນກເປັນສາມຢ່າງ. ຂັນຫ້າຢ່າງໜຶ່ງ, ອຸປາທານຢ່າງໜຶ່ງ, ອຸປາທານະຂັນຢ່າງໜຶ່ງ. ຈື່ບໍ່? ຂັນຫ້າຢ່າງໜຶ່ງ, ອຸປາທານຢ່າງໜຶ່ງ, ອຸປາທານະຂັນຢ່າງໜຶ່ງ. ແຍກແບບນີ້ກ່ອນ. ຂັນຫ້າກໍຄື ຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານ ນີ້ເອີ້ນວ່າຂັນຫ້າ. ອຸປາທານແມ່ນຫຍັງ? ອຸປາທານນະ ຕັນຫາ ແລະ ທິດຖິ. ຕັນຫາ ແລະ ທິດຖິເປັນໂຕໄປຍຶດ ແລະ ມັນເປັນຂັນໃດ? ກໍສັງຂາລະຂັນນັ້ນແຫຼະ ຕົວຍຶດນີ້ນະ. ອຸປາທານກໍຄືໂຕໄປຍຶດ. ແມ່ນຫຍັງຖືກຍຶດ? ຂັນຫ້າ. ເພາະສະນັ້ນຂັນຫ້າຖືກຍຶດນັ້ນແຫຼະເອີ້ນວ່າອຸປາທານະຂັນ. ຂັນຫ້າຖືກຍຶດກໍມີ, ຂັນຫ້າບໍ່ຖືກຍຶດກໍມີເດ້. ພະພຸດທະເຈົ້າຕັດໄວ້ໃນຄຳພີສັງຍຸດຕະນິກາຍ, ພະອົງບອກວ່າ ພິກຂຸທັງຫຼາຍ, ເຮົາຈະກ່າວຂັນຫ້າ ແລະ ອຸປາທານຂັນຫ້າແກ່ພວກທ່ານທັງຫຼາຍ. ພວກທ່ານທັງຫຼາຍຈົ່ງຕັ້ງໃຈຟັງ, ໃສ່ໃຈໃຫ້ດີ, ເຮົາຈະກ່າວ. ພິກຂຸທັງຫຼາຍ, ຂັນຫ້າເປັນແນວໃດ? ຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານ, ນີ້ແຫຼະເອີ້ນວ່າຂັນຫ້າ. ພິກຂຸທັງຫຼາຍ, ອຸປາທານຂັນຫ້າເປັນຈັ່ງໃດ? ພິກຂຸທັງຫຼາຍ, ຮູບ, ເວທະນາ, ສັນຍາ, ສັງຂານ, ວິນຍານ, ທີ່ເປັນອາລົມຂອງຕັນຫາ ທີ່ຕັນຫານັ້ນໄປຍຶດເອົາ ນັ້ນແຫຼະເອີ້ນວ່າອຸປາທານະຂັນ. ຂັນຫ້າໃດຖືກຕັນຫາ ຖືກທິດຖິໄປຍຶດ ຂັນຫ້ານັ້ນເອີ້ນວ່າອຸປາທານະຂັນ. ແຕ່ຂັນຫ້າທີ່ບໍ່ຖືກຍຶດ ເອີ້ນວ່າອະນຸປາທານະຂັນ. ຂັນນັ້ນແຫຼະ ແຕ່ບໍ່ແມ່ນອຸປາທານະຂັນ. ຖາມວ່າຕັນຫາໄປຍຶດມັກຜົນບໍ່? ຕັນຫາໄປຍຶດບໍ່ ໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ອະລະຫັດຕະມັກ? ບໍ່. ຕັນຫາໄປຍຶດຜົນບໍ່? ບໍ່. ຊັ້ນມັກຜົນຈຶ່ງຊື່ວ່າຂັນຫ້າ ແຕ່ບໍ່ແມ່ນອຸປາທານະຂັນເນາະ. ມັກມີຫຍັງແດ່ແມ່ຂາວ? ແມ່ຂາວວັດໃດໄດ້ບໍ່ນີ້ນະ? ມັກມີຫຍັງ? ສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ. ແມ່ນຮູບບໍ່ມັກນີ້? ບໍ່ແມ່ນຮູບ. ແມ່ນເວທະນາສຸກທຸກບໍ່? ບໍ່ແມ່ນ. ແມ່ນສັນຍາຄວາມຈື່ຈຳບໍ່? ບໍ່ແມ່ນ. ແມ່ນໂຕວິນຍານບໍ່? ກໍບໍ່ແມ່ນ. ແມ່ນຫຍັງລະ? ສັງຂານ. ສຳມາທິດຖິໄປປຸງແຕ່ງ ກັບປຸງແຕ່ງໃຫ້ເຮົານີ້ຮູ້ແຈ້ງ. ສຳມາສັງກັບປະປຸງແຕ່ງຍາມໃດກໍລະລຶກແຕ່ສິ່ງດີໆ. ສຳມາວາຈາປຸງແຕ່ງຍາມໃດກໍເວົ້າແຕ່ສິ່ງທີ່ດີໆ. ໄອ້ພວກນີ້ນະເອີ້ນວ່າສັງຂານ. ແຕ່ມັນຕ້ອງເກີດຮ່ວມກັບວິນຍານ ມັນຈຶ່ງໄປຮູ້ແຈ້ງນິບພານ ເຫັນບໍ່? ເພາະໂຕຮູ້ແຈ້ງແທ້ໆຄືວິນຍານ ບໍ່ແມ່ນຢ່າງອື່ນຮູ້ແຈ້ງເດ້ ວິນຍານຮູ້ແຈ້ງ. ວິນຍານທີ່ເກີດຂຶ້ນພ້ອມກັບມັກ ເລີຍເອີ້ນວ່າມັກຂະຈິດ ມັກຂະຈິດເນາະ. ແລະມັນຕ້ອງມີສຸກບໍ່? ມີເວທະນາເກີດຮ່ວມບໍ່? ອ້າວ ມັນໄປຮູ້ແຈ້ງ ມັນກໍຕ້ອງມີສຸກແດ່ ມີອຸເບກຂາແດ່ ຮູ້ແຈ້ງອະ ຮູ້ແຈ້ງນິບພານນະ ຮູ້ແຈ້ງກໍຕ້ອງມີເວທະນາໄປຮ່ວມນຳ ແມ່ນບໍ່? ຈື່ບໍ່ວ່າອັນນີ້ຄືນິບພານ? ມັນກໍຕ້ອງໄປຈື່. ເພາະສະນັ້ນໂຕນີ້ເອີ້ນວ່າສັນຍາ. ສະຫຼຸບງ່າຍໆຄືມັກ ເວົ້າລວມໆຄືເວທະນາ, ສັນຍາ, ສັງຂານ, ວິນຍານ ທີ່ເກີດຂຶ້ນພ້ອມກັບອະລິຍະມັກມີອົງແປດນະ. ແຕ່ເວົ້າເຈາະຈົງເຂົ້າໄປກໍຄືໂຕອະລິຍະມັກມີອົງແປດນັ້ນໂດຍຕົງເອີ້ນວ່າມັກ. ເວົ້າງ່າຍໆຄືຂັນສີ່. ຂັນສີ່ໂຕນີ້ນະ ບໍ່ຖືກຕັນຫາໃດໆມາຍຶດ. ຂັນສີ່ຕອນເປັນມັກ ແລະຂັນສີ່ຕອນເປັນຜົນຂອງມັກນັ້ນ ບໍ່ໄດ້ເອີ້ນວ່າອຸປາທານະຂັນ, ມັນເລີຍບໍ່ຖືກຕັນຫາໃດໆໄປຍຶດ. ເມື່ອບໍ່ຖືກຕັນຫາຍຶດ ເພິ່ນເລີຍບໍ່ເອີ້ນມັນວ່າທຸກ. ຄັນມັກເປັນທຸກ ຜົນເປັນທຸກ ຊິມາໂກນຜົມໃຫ້ເຈັບຫົວເຮັດຫຍັງເນາະ? ສະແຫວງຫາມັກຜົນກໍສະແຫວງຫາຄວາມບໍ່ທຸກນີ້ນະ ແມ່ນບໍ່? ຄັນມັກຜົນຍັງຖືກຕັນຫາທິດຖິຍຶດຢູ່ ຊິມາສະແຫວງຫາມັນເຮັດຫຍັງນີ້? ມານັ່ງຟັງທຳນີ້ກໍເມື່ອຍບໍ່ເມື່ອຍ ຮ້ອນບໍ່ຮ້ອນນີ້ນະເນາະ. ສະແດງວ່າມັກເປັນສຸກ ຜົນເປັນສຸກ ນິບພານເປັນສຸກ. ເຮົາເລີຍສະແຫວງຫາທຳເຫຼົ່ານີ້. ທຳເຫຼົ່ານີ້ບໍ່ຖືກຕັນຫາໃດໆມາຍຶດ ແມ່ນບໍ່? ເມື່ອບໍ່ຖືກຕັນຫາມາຍຶດ ເລີຍບໍ່ຖືກເອີ້ນວ່າອຸປາທານະຂັນ. ເຖິງເປັນຂັນ ແຕ່ບໍ່ເອີ້ນວ່າອຸປາທານະຂັນເນາະ. ທຸກນີ້ແຫຼະເປັນໄພໃຫຍ່ຂອງພວກເຮົາ. ມັກບໍ່ລະທຸກເນີ້ຍ? ຄັນບໍ່ມັກກະຖິ້ມມັນຊະເປັນຫຍັງ? ເອົາໄປຖິ້ມໃສດີ? ມັນຖິ້ມບໍ່ໄດ້ອະ. ພະພຸດທະເຈົ້າບອກບໍ່ແມ່ນທຳທີ່ຄວນລະເດີ ແມ່ນບໍ່? ທຸກເປັນທຳທີ່ຄວນກຳນົດຮູ້ ເອີ້ນມັນວ່າປະລິນຍາຕັບພະທຳ, ທຳທີ່ຄວນຖືກກຳນົດຮູ້. ຂັນຫ້ານີ້ເຈົ້າລະບໍ່ໄດ້ເດ້. ພະພຸດທະເຈົ້າລະຫຍັງ? ລະຕັນຫາ, ບໍ່ໄດ້ລະທຸກເດ້. ລະເຫດເກີດຂຶ້ນຂອງທຸກພຸ້ນ, ລະສະມຸໄທເນາະ. ແຕ່ວ່າບາງບ່ອນພະພຸດທະເຈົ້າກັບບອກວ່າ ພິກຂຸທັງຫຼາຍ, ຂັນຫ້າບໍ່ແມ່ນຂອງພວກທ່ານ, ພວກທ່ານຈົ່ງລະມັນຊະ. ເມື່ອພວກທ່ານລະຂັນຫ້າໄດ້ແລ້ວ, ຂໍ້ນັ້ນຈະເປັນໄປເພື່ອປະໂຫຍດ ເພື່ອຄວາມສຸກແກ່ພວກທ່ານທັງຫຼາຍສິ້ນກາລະນານ. ເອະ ມັນຊິບໍ່ຂັດກັນບໍ່ ສອງສູດນີ້? ສູດໜຶ່ງບອກວ່າໃຫ້ລະຂັນຫ້າ, ສູດອື່ນບອກວ່າໃຫ້ລະຕັນຫາ. ອັນໃດກັນແທ້ນີ້ນະ? ໂວຫານ. ຢ່າໄປຍຶດແຄ່ຄຳເວົ້າ. ພຸດທະພົດເວົ້າແບບນີ້ຈິງ, ແຕ່ຄວາມໝາຍຂອງພະພຸດອື່ນຈາກນັ້ນ, ຄວາມໝາຍຂອງພຸດທະພົດອື່ນຈາກນັ້ນເນາະ. ຕ້ອງເຂົ້າໃຈເພິ່ນເດ້. ມັນລະທຸກໂດຍຕົງບໍ່ໄດ້, ເພາະທຸກເປັນສິ່ງທີ່ຄວນກຳນົດຮູ້, ແຕ່ມັນໄປລະເຫດເກີດຂຶ້ນຂອງທຸກ. ໂວຫານຄຳວ່າລະທຸກນີ້ຈຶ່ງໝາຍເຖິງລະທຸກໃນຊາດໜ້າ. ຂັນຫ້າອັນເປັນທຸກໃນຊາດໜ້າບໍ່ມີແລ້ວ, ແຕ່ວ່າປັດຈຸບັນນັ້ນຕ້ອງລະເຫດເກີດທຸກຄືຕັນຫາ. ເມື່ອລະເຫດມັນແລ້ວ, ຂັນຫ້າຍັງຢູ່ບໍ່? ຂັນຫ້າເກົ່ານີ້ຢູ່. ໂອ້ ສະແດງວ່າລະຂັນຫ້າໃໝ່. ແຕ່ວ່າສິ່ງທີ່ຍັງບໍ່ມາຮອດ ເອີ້ນວ່າລະໄດ້ບໍ່ລະ? ເວົ້າໂດຍຕົງບໍ່ໄດ້ ແຕ່ເວົ້າໂດຍໂວຫານວ່າເວົ້າໄດ້. ເພາະຂ້ອຍລະຕັນຫາແລ້ວ ທຸກທີ່ຈະເກີດຂຶ້ນໃນອະນາຄົດມັນກໍບໍ່ມີ. ໃນເມື່ອເປັນເຊັ່ນນັ້ນ ຕັນຫາມັນຢູ່ໃສລະ? ບັດນີ້ເຮົາຊິໄປລະມັນນີ້ນະ ມັນຢູ່ເຮືອນບໍ່ ຢູ່ວັດ? ຕັນຫານີ້ ມັນຢູ່ປ່າຫຼືຢູ່ບ້ານ? ພະພຸດທະເຈົ້າບອກຈັ່ງຊີ້ເດີ ຕັນຫາທຸຕິໂຍປຸລິໂສ ຕັນຫານັ້ນແຫຼະ ເພິ່ນວ່າ ເປັນເໝືອນເພື່ອນຂອງບຸລຸດນັ້ນ. ຕັນຫານີ້ມັນເປັນເພື່ອນກັບເຮົາເດ້. ອັນຂັບລົດມານຳກັນ ອັນພໍ່ນວນຕາກັບແມ່ລັດສະໝີນີ້ ຍັງບໍ່ເອີ້ນວ່າເພື່ອນຢູ່ເດ້ນີ້ນະ. ແຍກທາງໄປກໍໄປໃຜໄປມັນ ແລະຕາຍໄປ. ແຕ່ຕັນຫາເຈົ້າໄປນະລົກບໍ່? ໄປນຳເດີ. ເຈົ້າຊິໄປເກີດເປັນສັດເດຍລະສານບໍ່? ຂ້ອຍຊິໄປນຳ. ເຈົ້າຈະໄປເກີດໃນສະຫວັນຊັ້ນຟ້າ? ຂ້ອຍຂໍໄປນຳ. ມັນຈະຕິດຕາມເຮົາໄປຕະຫຼອດ. ສະແດງວ່າມັນຢູ່ກັບເຮົາທຸກທີ່. ແລ້ວເຈົ້າຊິໄປລະຕັນຫາຕອນໃດ? ລະກິເລດຕອນໃດ? ລະຢູ່ທຸກບ່ອນ. ພະພຸດທະເຈົ້າເລີຍບອກໃຫ້ຈະເລີນສະຕິປັດຖານ, ເຫັນກາຍໃນກາຍ, ເວທະນາໃນເວທະນາ, ເຫັນຈິດໃນຈິດ, ເຫັນທຳໃນທຳ. ຕອນໃດບໍ່ມີກາຍ? ຕອນໃດບໍ່ມີເວທະນາ? ຕອນໃດບໍ່ມີຈິດ? ຕອນໃດບໍ່ມີທຳ? ມີທຸກຕອນ. ເຮົາກໍເລີຍຕ້ອງຈະເລີນກຸສົນທີ່ເອີ້ນວ່າສະຕິສຳປະຊັນຍະນີ້ ມາລະມັນທຸກຕອນເລີຍ. ເພາະຕັນຫາ ແລະ ທິດຖິນີ້ນະ ມັນເຫັນວ່າເຮົາວ່າຂອງເຮົາ, ຮູບ ເວທະນາ ຈິດ ທຳນີ້ວ່າຂອງເຮົາທັງໝົດນີ້ນະເນາະ. ສະແດງວ່າການຈະເລີນສະຕິປັດຖານບໍ່ໃຫ້ເຫັນວ່າເຮົາ ແມ່ນບໍ່? ຄັນໄປຍ່າງຈົງກົມ ເຮົາຮູ້ ເຮົາຍ່າງຢູ່ກໍຮູ້ວ່າເຮົາຍ່າງຢູ່. ແມວມັນກໍຮູ້ ຄັນສ່ຳມັນຍ່າງຫັ້ນເນາະ ແມ່ນບໍ່ລະ? ແມວມັນຮູ້ບໍ່ວ່າມັນຍ່າງ? ໄກ່ມັນຮູ້ບໍ່ວ່າມັນຍ່າງ? ຄັນຮູ້ສ່ຳນັ້ນກໍຈະເລີນກຳມະຖານແມວ, ສະຕິປັດຖານແມວ, ສະຕິປັດຖານໄກ່. ອ້າຍຍ່າງຫັ້ນແມ່ນຫຍັງຍ່າງ? ການຍ່າງມີ ແຕ່ຜູ້ຍ່າງບໍ່ມີ. ຮູບມັນເຄື່ອນໄຫວ ເປັນອາການຂອງຮູບ, ແຕ່ເປັນຫຍັງຮູບມັນຈຶ່ງເຄື່ອນໄຫວໄປແບບນີ້? ນາມມັນສັ່ງການ. ຄືຈິດນີ້ນະ ມັນສັ່ງການມາຍ່າງແໝ ມັນກໍເລີຍຕ້ອງມີການກ້າວ. ຢູ່ໃສເຮົາ? ຄັນເຮົາຕອນໃດ? ມິດສາທິດຖິຕອນນັ້ນ. ຄັນເຫັນວ່າ ໂອ້ ຮູບ ແລະ ນາມອາໄສກັນແລະກັນເກີດຂຶ້ນ, ຮູບ ແລະ ນາມນັ້ນແຫຼະ ເບິດເຫດເບິດປັດໄຈກໍດັບໄປ. ເຫັນບໍ່? ຕອນກ້າວໄປຕອນໜຶ່ງ, ຕອນຢຽບລົງຕອນໜຶ່ງ, ຕອນຍົກຂຶ້ນຕອນໜຶ່ງ. ຕອນຍົກຂຶ້ນນັ້ນບໍ່ມີຕອນກ້າວໄປ, ບໍ່ມີຕອນວາງລົງ. ຕອນກ້າວໄປນັ້ນບໍ່ມີຕອນວາງລົງ, ບໍ່ມີຕອນຍົກຂຶ້ນ. ຕອນວາງລົງບໍ່ມີຕອນຍົກຂຶ້ນ, ບໍ່ມີຕອນກ້າວໄປ. ມັນຄົນລະຕອນກັນເລີຍ. ຮູບລະມັນແຕກດັບໄປແລ້ວ ແລະ ຈິດທີ່ຄິດຈະເຮັດແບບນັ້ນມັນກໍແຕກດັບໄປພ້ອມໆກັນນັ້ນ. ອ້າວ ເກີດຂຶ້ນຕັ້ງຢູ່ດັບໄປຕົວນີ້. ຢູ່ໃສລະສິ່ງທີ່ເຮົາຈະຕ້ອງໄປຍຶດວ່າເຮົາ ວ່າຂອງເຮົາ ວ່າໂຕວ່າຕົນຂອງເຮົາ? ບໍ່ມີ. ຄັນຈະເລີນແລ້ວແບບນີ້ ສະແດງວ່າເຈົ້າຈະເລີນສະຕິປັດຖານຖືກ. ຄັນເຈົ້າຈະເລີນວ່າເຮົານັ່ງ ເຮົານັ່ງ ເຮົານັ່ງ ມິດສາທິດຖິຄອບງຳເຈົ້າ. ເອົາຈັ່ງໃດດີພວກເຮົານີ້? ຈະເອົາສຳມາທິດຖິ ຫຼື ມິດສາທິດຖິດີນີ້? ນັ່ງເໝິດມື້ ນັ່ງຈະເລີນມິດສາທິດຖິ. ເຮົາຫາຍໃຈ ເຮົາຫາຍໃຈຢູ່ນີ້ ເປັນຫຍັງລົມຫາຍໃຈຂອງເຮົາຄືເປັນແບບນີ້? ເປັນຫຍັງຂ້ອຍຄືຄິດແບບນັ້ນແບບນີ້? ຈະເລີນມິດສາທິດຖິໄປເຈົ້າ, ບໍ່ຕ້ອງເອົາປັນຍາ. ມັນຄິດຂຶ້ນມາເປັນພຽງຄວາມຄິດເນາະ, ແຕກດັບແລ້ວເດ້ນີ້, ເອົາປັນຍາໄປແດ່. ອັນນີ້ຢາກແຕ່ສະຫງົບ, ມັນບໍ່ສະຫງົບລະຢາກຮ້າຍ. ບໍ່ແມ່ນຢາກຮ້າຍແຕ່ຕົວເອງເດ້ບັດນີ້. ໝູ່ລຸກຂຶ້ນໄປເຂົ້າຫ້ອງນ້ຳ ກໍເປີດປະຕູຫ້ອງນ້ຳດັງແທ້ ເພິ່ນວ່າ ຖອກນ້ຳລົງຊັກໂຄກສຽງດັງແທ້. ເອົາ ມັນໄປກັນໃຫຍ່ແລ້ວເດ້ນີ້. ຈະເລີນສະຕິປັດຖານໄປປະຕິບັດທຳ ເພິ່ນບອກກັນ. ບໍ່ຄືຕອນຖ່າຍຮູບລົງເຟສຈັກໜ້ອຍເນາະ ແມ່ຕາເນາະ. ຕອນຖ່າຍຮູບລົງເຟສບຸກ ໂອ້ຍ ໄດ້ກຸສົນຫຼາຍໆ ໄປປະຕິບັດທຳ ເພິ່ນວ່າ. ທຳມະຊາດ ນັ່ງໂກດໝູ່ຢູ່ໝົດມື້. ໝູ່ລຸກໄປລຸກມາກໍໂກດ. ບໍ່ໜຳຊ້ຳອາຈານເພິ່ນເທດໃຫ້ຟັງຍັງໂກດນະບາງເທື່ອຫັ້ນນະ. ໄປໂກດພະອາຈານເທດໃຫ້ຟັງ. ໂອ້ຍ ມັນໂພດແລ້ວເດ້ຄົນເຮົານີ້ນະ. ປານນັ້ນວ່ານັກປະຕິບັດເພິ່ນວ່າ. ສະແດງວ່າພວກເຮົາອາດຈະຍັງບໍ່ຖືກເດີ ຄັນເປັນໄປນັ້ນເດີ. ກໍເລີຍຕ້ອງນ້ອມເຂົ້າມາຫາຕົວເອງໃໝ່ເນາະ. ສະນັ້ນໃນພະສູດນີ້ພະອົງມຸ່ງເນັ້ນໄປທີ່ຕັນຫາ, ມຸ່ງເນັ້ນໄປທີ່ຂັນຫ້າ ວ່າຕັນຫານັ້ນແຫຼະເປັນເຫດໃຫ້ມີຂັນຫ້າ, ເປັນເຫດໃຫ້ມີໄພ. ເຫັນບໍ່? ເມື່ອເຫັນວ່າທຸກມີຢູ່, ເຫດເກີດທຸກມີຢູ່, ເຈົ້າຕ້ອງພະຍາຍາມລະເດ້. ແຕ່ວ່າລະທຸກໂດຍຕົງບໍ່ໄດ້, ເຈົ້າຕ້ອງລະເຫດເກີດຂຶ້ນຂອງທຸກເນາະ. ຕ້ອງຈະເລີນອະລິຍະມັກອັນປະກອບດ້ວຍອົງແປດເພື່ອລະທຸກ. ເປັນອັນວ່າຄາຖານີ້ຈົບລົງ, ເທວະດາກໍໄດ້ປະໂຫຍດໄປ. ບໍ່ຮູ້ວ່າແມ່ອອກທາງຫຼັງຊິໄດ້ປະໂຫຍດບໍ່, ເພາະບາງຄົນກໍງົງຫົວເລີ່ມບໍ່ຂຶ້ນລະ ງ່ວງ. ກໍຄົງຈະພໍສົມຄວນເນາະ, ຄົງຈະພໍສົມຄວນ. ເນື່ອງຈາກເວລາກໍລ່ວງເລີຍ, ຄູບາອາຈານກໍຍັງບໍ່ທັນໄດ້ສັນ, ກໍຍັງອາດຈະມີຄູບາອາຈານອົງອື່ນໄດ້ຂຶ້ນມາກ່າວທຳມະ. ມື້ນີ້ກໍຝາກທຳສີ່ຂໍ້ທີ່ພະພຸດທະເຈົ້າຕອບເທວະດາເອົາໄວ້ວ່າ ໜຶ່ງ ຕັນຫາເຮັດບຸກຄົນໃຫ້ເກີດ, ສອງ ຈິດຂອງເຂົາຍ່ອມຟຸ້ງຊ່ານໄປ, ສາມ ສັດຄືຕັນຫານີ້ແຫຼະຍ່ອມທ່ອງທ່ຽວໄປໃນສັງສາລະວັດ. ຕັນຫານີ້ກໍເກີດຂຶ້ນພ້ອມກັບຂັນຫ້າ, ຂັນຫ້ານັ້ນເອງທ່ອງທ່ຽວໃນສັງສາລະວັດ ແລະ ທຸກນີ້ເປັນໄພໃຫຍ່ຂອງບຸກຄົນນັ້ນ. ທຸກຄືຫຍັງ? ຄືຂັນຫ້ານີ້ເອງເປັນໄພໃຫຍ່. ເມື່ອເຮົາເຫັນຂັນຫ້ານີ້ເປັນໄພໃຫຍ່ ກໍຕ້ອງພະຍາຍາມລະມັນ, ແຕ່ລະມັນໂດຍຕົງບໍ່ໄດ້ ກໍຕ້ອງລະເຫດເກີດຂຶ້ນຂອງມັນຄືຕັນຫາ. ເຮັດແບບໃດລະຈະລະມັນໄດ້? ຈະເລີນອະລິຍະມັກມີອົງແປດ, ໂດຍຫຍໍ້ລົງມາກໍຄືຈະເລີນສີນ, ສະມາທິ ແລະ ປັນຍາ, ເຈົ້າຈຶ່ງຈະພົ້ນຈາກທຸກໄດ້. ມື້ນີ້ກໍຄົງຈະໃຊ້ເວລາໄດ້ເລັກນ້ອຍ ເນື່ອງຈາກເວລາມີຈຳກັດ. ຂໍຢຸດການກ່າວທຳລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳພໍ່ແມ່ຄູບາອາຈານ, ພະສົງສາມະເນນທຸກຮູບທຸກອົງ, ຕະຫຼອດເຖິງຄະນະເຈົ້າພາບເໝິດສູ່ຜູ້ສູ່ຄົນທີ່ເດີນທາງມາແຕ່ໃກ້ ແລະ ໄກ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ທ້າຍທີ່ສຸດແລ້ວກໍຂໍໃຫ້ທຸກຄົນທຸກທ່ານ ຈົ່ງໄດ້ບັນລຸເຖິງມັກຜົນນິບພານ ໃນອະນາຄົດຕະການອັນໃກ້ນີ້ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສາ